ຊື່ລືຊາຢູ່ໃນອາຊີ ຊາວລາວຜູກພັນໄມຕີ ຮ່ວມສາມັກຄີຮັກຫໍ່ໂຮມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ຊາດໃດມາລວນ ຮາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາລຸນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກການ. ສະບາຍດີທ່ານຜູ້ຕິດຕາມລາຍການເຈາະບັນຫາຊອກຫາທາງອອກປະຈຳອາທິດ ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ອີກເຊັ່ນເຄີຍ ໃນອາທິດນີ້ ພວກເຮົາຄະນະຈັດທຳຂອງເຮົາກໍມີທ່ານ ໄມໂຄ ແພງດີ ຈາກເມືອງແຊນດີເອໂກ ລັດຄາລິຟໍເນຍ, ທ່ານ ຈັນສີ ມະນີວັນ ຈາກນອດຄາໂຣໄລນາ ຈາກເມືອງຣັອກກິງແຮມ. ກໍໄດ້ມີໂອກາດໄດ້ກັບເຂົ້າມາພົບກັບທ່ານອີກຄັ້ງໜຶ່ງ. ໃນມື້ນີ້ພວກເຮົາກໍມີຂ່າວໆ ແລະກໍເນື້ອຫາສາລະຕ່າງໆ ທີ່ພວກເຮົາຈະນຳມາຍົກຂຶ້ນມາຖົກຖຽງ ແລກປ່ຽນຄວາມຄິດຄວາມເຫັນກັນ ເພື່ອຄວາມເຂົ້າໃຈຕໍ່ສະພາບການປ່ຽນແປງຕ່າງໆ ທີ່ເກີດຂຶ້ນຢູ່ໃນໂລກທີ່ຜ່ານມາ ໃນສັບປະດາທີ່ຜ່ານມາ. ບໍ່ເປັນການເສຍເວລາ ຂໍເຊີນທ່ານ ໄມໂຄ ແພງດີ ແລະ ທ່ານ ຈັນສີ ຖາມຂ່າວໆສະມາຊິກຜູ້ຕິດຕາມຂອງພວກເຮົາຊະ. ຂໍເຊີນທ່ານ ໄມໂຄ ແພງດີ ກ່ອນເດີ. ໂອເຄ ຂໍຂອບໃຈ. ກ່ອນອື່ນກໍຂໍສະບາຍດີທ່ານປະທານວັນລັງ ຄຳສຸກ ເຈົ້າ ແລ້ວກໍທ່ານ ຈັນສີ ມະນີວັນ ແລ້ວກໍສະມາຊິກພັນທະມິດຂອງອົງການພັນທະມິດປະຊາທິປະໄຕລາວຈາກສະຫະລັດອາເມລິກາ ແລະ ພໍ່ແມ່ພີ່ນ້ອງລາວທີ່ຕິດຕາມລາຍການ. ມື້ນີ້ພວກເຮົາກໍຄົບຮອບ ແລະ ເຮົາກໍມາ ສຳລັບອາທິດນີ້ເຮົາກໍມີຫຼາຍເລື່ອງໃໝ່ໆເນາະ ຈະມາໂອ້ລົມວິເຄາະກັນເນາະ. ຂໍສົ່ງຕໍ່ໃຫ້ທ່ານ ຈັນສີ. ຂໍຂອບໃຈ. ກ່ອນອື່ນກໍຖາມສະບາຍດີທ່ານ ວັນລັງ ຄຳສຸກ ປະທານພັນທະມິດປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ສະບາຍດີທ່ານ ໄມໂຄ ແພງດີ ຮອງປະທານພັນທະມິດປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ຂ້າພະເຈົ້າ ຈັນສີ ມະນີວັນ ຢູ່ເມືອງຣັອກກິງແຮມ ລັດນອດຄາໂຣໄລນາ ສະຫະລັດອາເມລິກາ. ຂໍຖາມສະບາຍດີພໍ່ແມ່ພີ່ນ້ອງລາວທີ່ຮັກເຊື້ອແພງຊາດທັງຫຼາຍທີ່ຕິດຕາມຮັບຟັງລາຍການຂອງພວກເຮົາ ພ້ອມດ້ວຍເພື່ອນລາວທັງຫຼາຍທີ່ຢູ່ທົ່ວມຸມໂລກນີ້ ທີ່ຕິດຕາມໄດ້ທາງປະເທດລາວຂອງເຮົາ ໄດ້ເປັນຫ່ວງເປັນໃຍຊະຕາກຳບ້ານເມືອງຂອງເຮົາ ໃຫ້ຕິດຕາມພວກເຮົາ ອາດຈະເປັນປະໂຫຍດແກ່ພວກທ່ານ ແລະ ປະເທດຊາດຂອງເຮົາເນາະ. ເອົາ ຂໍຂອບໃຈ. ເຈົ້າ. ທ່ານຜູ້ຕິດຕາມລາຍການຂອງພວກເຮົາ, ອົງການພັນທະມິດເພື່ອປະຊາທິປະໄຕໃນລາວ ເປັນອົງການທີ່ທຳການຕໍ່ສູ້ທາງການເມືອງ, ຢາກໃຫ້ມີປະຊາທິປະໄຕ ແລະ ຢາກໃຫ້ມີການນັບຖືສິດເສລີພາບ, ສິດທິມະນຸດເກີດຂຶ້ນຢູ່ໃນ ສປປ ລາວ. ພວກເຮົາຂໍສະໝັກ ແລະ volunteer ກໍວ່າໄດ້ ໃຈໄປຂໍເປັນປາກເປັນສຽງໃຫ້ແກ່ພໍ່ແມ່ພີ່ນ້ອງລາວຂອງເຮົາຢູ່ໃນປະເທດ ພ້ອມດ້ວຍພີ່ນ້ອງລາວຂອງເຮົາຢູ່ທຸກທົ່ວມຸມໂລກນີ້ ໃນທຳການຕໍ່ສູ້ ເພື່ອຢາກໃຫ້ມີການປ່ຽນແປງ ໃຫ້ມີສິດເສລີພາບ, ມີປະຊາທິປະໄຕ, ມີການນັບຖືສິດທິມະນຸດຂຶ້ນຢູ່ໃນ ສປປ ລາວ. ໃນວັນທີ 3 ມົກກະລາ 2026 ທີ່ຜ່ານມານີ້ ມີເກີດຂ່າວໃຫຍ່ທີ່ເກີດຂຶ້ນດັງທົ່ວໂລກໃນຂະນະນີ້ ຟົດຟື້ນເຕັມທີ່ ກໍມີສະມາຊິກຜູ້ຕິດຕາມລາຍການພວກເຮົາກໍສະເໜີມາທາງຄະນະຈັດທຳຂອງພວກເຮົາວ່າ ມີຂ່າວຄາວຫຍັງບໍ່ ຢາກຈະມາເວົ້າສູ່ພໍ່ແມ່ພີ່ນ້ອງລາວຂອງພວກເຮົາ ຜູ້ຕິດຕາມລາຍການຂອງພວກເຮົາ ໃຫ້ຮູ້ຈັກກັນ ຮັບຊາບນຳກັນ ເພື່ອຂໍ້ມູນ ແລະ ເອົາຄວາມຈິງມາເວົ້າ ມາຊັ່ງຊາກັນ ໜັກເບົາຜິດຖືກແນວໃດ ພວກເຮົາສາມຄົນຈະໄດ້ນຳຂຶ້ນມາໃນມື້ນີ້ ໂດຍສະເພາະຂ້າພະເຈົ້າເອງຈະຂໍເປີດກະທົງວິຈານຂ່າວຄາວການເຄື່ອນໄຫວຕ່າງໆ ຂອງການຈັບໂຕຜູ້ນຳຂອງປະເທດເວເນຊູເອລາ ທ່ານ ນິໂຄລັສ ມາດູໂຣ ພ້ອມດ້ວຍພັນລະຍາ ມາຂຶ້ນສານຢູ່ທີ່ສະຫະລັດອາເມລິກາ. ບໍ່ເປັນເຫດຜົນຫຍັງ ຈຶ່ງມີການ ລັດຖະບານສະຫະລັດອາເມລິກາ ຊຶ່ງມີທ່ານ ໂດນັລ ທຣຳ ເປັນປະທານາທິບໍດີ ຈຶ່ງຕັດສິນໃຈສຳຄັນ ສົ່ງກອງກຳລັງເຂົ້າໄປຈັບໂຕເອົາຜູ້ກ່ຽວມາຂຶ້ນສານຢູ່ທີ່ກຸງນິວຢອກ ປະເທດສະຫະລັດອາເມລິກາ ໃນຂໍ້ຫາລັກສະນະແນວໃດ ເຮົາມາຟັງແລ້ວກໍເຂົ້າໃຈນຳກັນເນາະ. ທ່ານໄມໂກ້ ແພງດີ ແລະ ທ່ານຈັນສີ ຂ້າພະເຈົ້າຈະຂໍເວົ້າກ່ອນນະ ເພື່ອຄວາມເຂົ້າໃຈດີໃນການ ສະພາບການທີ່ເກີດຂຶ້ນໃນປັດຈຸບັນນີ້ ລະຫວ່າງສະຫະລັດອາເມລິກາ ແລະ ປະເທດເວເນຊູເອລາ. ປະເທດເວເນຊູເອລາເປັນປະເທດໜຶ່ງຢູ່ໃນທະວີບອາເມລິກາໃຕ້ ມີຄວາມກວ້າງ ຄວາມໃຫຍ່ຫັ້ນ 912,000 ກິໂລແມັດກາເຣ. ໃນປີ 2024 ນີ້ ມີປະຊາກອນທັງໝົດ 31.3 ລ້ານຄົນ. ເມືອງຫຼວງຊື່ວ່າກຸງກາຣາກັສ. ປະເທດເວເນຊູເອລາກໍເປັນປະເທດໜຶ່ງຢູ່ໃນໂລກນີ້ ມີການປ່ຽນແປງຫຼາຍຄັ້ງຫຼາຍຄາວທາງການເມືອງ ກວ່າຈະຖືກຮັບຮູ້ວ່າເປັນປະເທດໜຶ່ງຢູ່ໃນຂົງເຂດອາເມລິກາໃຕ້. ໄລຍະມໍ່ໆນີ້ ເຮົາບໍ່ຕ້ອງເວົ້າໄປໄກຄັບ ເພື່ອຄວາມເຂົ້າໃຈງ່າຍ ແລະ ຢ້ານທ່ານຜູ້ຕິດຕາມຂອງພວກເຮົາງົງ. ເລີ່ມແຕ່ປີ 1992 ເປັນຕົ້ນມາ ປະເທດເວເນຊູເອລານີ້ ມີຜູ້ນຳຊື່ວ່າ ຮິວໂກ ຊາເວສ ແລະ ຕິດຕໍ່ມາກໍແມ່ນທ່ານ ນິໂຄລັສ ມາດູໂຣ ນີ້ເອງ. ຜູ້ນຳທັງສອງທ່ານນີ້ໄດ້ທຳການປ່ຽນແປງທາງດ້ານການເມືອງຢູ່ໃນປະເທດເວເນຊູເອລາ ໂດຍໄດ້ນຳເອົາລັດທິສັງຄົມນິຍົມ ນິຍົມຊ້າຍ ຜະເດັດການເຂົ້າມາບໍລິຫານປະເທດ, ໂດຍສະເພາະທ່ານ ຮິວໂກ ຊາເວສ ເພິ່ນເອງເປັນທະຫານ, ອະດີດຂອງເພິ່ນເປັນທະຫານ, ພະຍາຍາມກໍ່ການປະຕິວັດໂຄ່ນລົ້ມລັດຖະບານໃນສະໄໝນັ້ນຂອງປະທານາທິບໍດີປະເທດເວເນຊູເອລາ ຊື່ວ່າ ກາໂລສ ອັນເດຣ ເປເຣສ. ພະຍາຍາມໂຄ່ນລົ້ມປະທານາທິບໍດີ ທ່ານ ກາໂລສ ອັນເດຣ ເປເຣສ ແຕ່ບໍ່ເປັນຜົນສຳເລັດ. ທ່ານ ຮູໂກ ຊາເວສ ນີ້ຖືກຈັບເດ້, ຖືກຈັບໂຕເຂົ້າຄຸກປະມານຢູ່ 2 ປີ, ແຕ່ກໍຍ້ອນຄວາມກົດດັນຂອງໂລກຫັ້ນ ໃຫ້ເຫັນຄວາມຍຸຕິທຳເກີດຂຶ້ນ. ປະທານາທິບໍດີສະໄໝນັ້ນນະ ທ່ານ ເປເຣສ ຈຶ່ງໄດ້ປ່ອຍໂຕຂອງ ຮິວໂກ ຊາເວສ ນີ້ອອກມາ. ຫຼັງຈາກອອກມາຈາກຄຸກແລ້ວ ຮູໂກ ຊາເວສ ໄດ້ຕັ້ງພັກການເມືອງຂຶ້ນ, ມີສິດເຂົ້າແຂ່ງຂັນ ແລະ ຊະນະເປັນປະທານາທິບໍດີເວເນຊູເອລາໃນປີ 1998. ຖືກເລືອກຕັ້ງຕິດຕໍ່ກັນ, ທ່ານ ຊາເວສ ນີ້ນະ ຮູໂກ ຊາເວສ ຖືກເລືອກຕັ້ງຕິດຕໍ່ກັນສີ່ສະໄໝ ໃຫ້ເປັນຜູ້ນຳຂອງເວເນຊູເອລາ. ແຕ່ວ່າປະຫວັດ ແຕ່ວ່າການເລືອກຕັ້ງນັ້ນໄດ້ຊະນະຫຼາຍເທື່ອນີ້ ບໍ່ນຳມາເວົ້າເດີ. ແຕ່ວ່າເພິ່ນເປັນທະຫານ, ຄັນຊິເວົ້າລະກໍເປັນໃຊ້ສິດທະຫານນັ້ນລະ. ຢູ່ເປັນເສິກ ຄັນຊິເວົ້າທາງການເມືອງຜິດພາດ ແລ້ວກໍຂໍໂຕ້ຖຽງກັນທາງການເມືອງ ກໍໃຊ້ກຳລັງທະຫານຜະເດັດການນັ້ນແຫຼະ. ຄັນຊິເວົ້າຂຶ້ນຍຶດອຳນາດ ຄັນຊິເວົ້າ ຟັງໆເບິ່ງນີ້ ຈະຄືການຂຶ້ນກຳອຳນາດ ຍຶດອຳນາດຂອງຄະນະ ສປປ ລາວ ປັດຈຸບັນນີ້ ທ່ານໄມໂກແພງດີ. ຂ້າພະເຈົ້າຢາກວ່າຈັ່ງຊັ້ນ. ທ່ານຜູ້ກ່ຽວນີ້ຖືກເລືອກຕັ້ງຕິດຕໍ່ກັນເປັນຜູ້ນຳຂອງເວເນຊູເອລານີ້ຢູ່ສີ່ສະໄໝພຸ້ນເດ້. ກ່ອນ ຮູໂກ ຊາເວສ ຂຶ້ນກຳອຳນາດ ປະເທດເວເນຊູເອລາເປັນປະເທດທີ່ມີເຂດເສດຖະກິດແຂງແກ່ງສົມຄວນເຕີບ ຢູ່ໃນຂົງເຂດອາເມລິກາໃຕ້ຫັ້ນ. ໂດຍສະເພາະໃນຂະນະນັ້ນ ປະເທດເວເນຊູເອລານີ້ເປັນປະເທດສົ່ງນ້ຳມັນອອກຂາຍໃນໂລກນີ້ໃນແຖວໜ້າເດ້ ແຂ່ງກັນກັບແບບວ່າອີຣານ ເວເນຊູເອລາ ໂອ້ ໂຕນັ້ນດັງຫຼາຍແລ້ວ. ເນື່ອງຈາກວ່ານ້ຳມັນສະໄໝນັ້ນມັນແພງ ມີລາຄາ ແຕ່ວ່າລາຍໄດ້ນ້ຳມັນຫັ້ນທີ່ເຂົ້າມາໃນປະເທດຫັ້ນ ປະທານາທິບໍດີທີ່ຂ້າພະເຈົ້າເວົ້າຫັ້ນ ທ່ານ ກາໂລສ ອັນເດຣ ເປເຣສ ກໍຄັນຊິເວົ້າແລ້ວກະບໍລິຫານປະເທດ ກໍຢູ່ໃນລັກສະນະທີ່ວ່າກໍສ້າງສາປະເທດ ແຕ່ກໍຍັງຖືກກ່າວຫາຈາກຝ່າຍຄ້ານ ຝ່າຍຄ້ານກໍຄືທ່ານນີ້ແຫຼະ ຮູໂກ ຊາເວສ ນີ້ແຫຼະ ວ່າເປັນລັດຖະບານທີ່ບໍ່ເບິ່ງແຍງປະຊາຊົນ ເປັນລັດຖະບານທີ່ກິນເງິນ. ອັນນີ້ຄວາມຈິງ ເພິ່ນເວົ້າຈັ່ງຊັ້ນ. ນີ້ເປັນເຫດຜົນໜຶ່ງ ຊຶ່ງທຳໃຫ້ ຮູໂກ ຊາເວສ ຂຶ້ນສາມາດຍຶດອຳນາດອອກຈາກມືຂອງປະທານາທິບໍດີໃນສະໄໝນັ້ນໄດ້. ນີ້ສຳຄັນ. ຕໍ່ມາ ຫຼັງຈາກ ຮູໂກ ຊາເວສ ໄດ້ກາຍມາເປັນຜູ້ນຳແລ້ວ ໂດຍໄດ້ໃຊ້ການໂຈມຕີ ກໍແບບດຽວກັນຢູ່ໃນ ສປປ ລາວ. ກ່ອນຊິຂຶ້ນກຳອຳນາດ ເພິ່ນກໍວ່າຝ່າຍພະລາຊະອານາຈັກລາວ ມີການກົດຂີ່ຂົ່ມເຫງປະຊາຊົນ ຂາຍຊາດໃຫ້ຈັກກະພັດນິຍົມອາເມລິກາ ແນວດຽວກັນ. ຄັນເພິ່ນໄດ້ຂຶ້ນກຳອຳນາດ ເພິ່ນຈະເບິ່ງແຍງປະເທດຊາດໃຫ້ມີຄວາມຈະເລີນກ້າວໜ້າ. 50 ປີແລ້ວ ເຮົາຫາກໍເວົ້າກັນທິດແລ້ວນີ້ ທິດກ່ອນນັ້ນ 50 ປີມີຫຍັງກ້າວໜ້າ? ອັນນີ້ເດີ ສະຖານະການຂອງເວເນຊູເອລານີ້ ກັບຂອງ ສປປ ລາວຫັ້ນ ບໍ່ມີຫຍັງແຕກຕ່າງຫຍັງຫຼາຍ ຕົກຢູ່ໃນແຖວດຽວອັນດຽວກັນໝົດ. ອັນນີ້ຢາກເວົ້າໃຫ້ພໍ່ແມ່ພີ່ນ້ອງຜູ້ຕິດຕາມລາຍການຂອງພວກເຮົາໃຫ້ຮູ້ຈັກ. ແລະທ້າຍສຸດມາ ອັນ ຮູໂກ ຊາເວສ ກໍຂຶ້ນຍຶດກຳອຳນາດ ວ່າຈະນຳເອົາລາຍໄດ້ ຈະສ້າງຄວາມຍຸຕິທຳ ນຳນ້ຳມັນນັ້ນມາແບ່ງປັນປະຊາຊົນ ຕາມແບບສະບັບຂອງລັດທິສັງຄົມນິຍົມຄອມມູນິດ. ສຳຄັນເດ້ນີ້ກໍ ເປັນລັດທິຄອມມູນິດນີ້ຍັງບໍ່ແລ້ວ ຍັງແບບຜະເດັດການອີກ ແບບດຽວກັບ ສປປ ລາວເດີ. ຜູ້ຕິດຕາມລາຍການພວກເຮົາໃຫ້ຟັງຄັກໆ. 14 ປີຂອງການຄຸມອຳນາດຂອງ ຮູໂກ ຊາເວສ ເຂົາໄດ້ນຳເອົານະໂຍບາຍອຽງຊ້າຍນິຍົມ ສັງຄົມນິຍົມ. ຫຼັງຈາກນັ້ນຍັງບໍ່ໄດ້ແລ້ວເດ້ ພາຍໃຕ້ການໃຫ້ທ້າຍຂອງຣັດເຊຍກັບຄິວບາເດ້ ປະເທດເວເນຊູເອລານະ ທ້າທາຍສະຫະລັດອາເມລິກາ ໂດຍພະຍາຍາມຊັກຊວນໃຫ້ປະເທດຕ່າງໆໃນລາຕິນອາເມລິກາ ແລະ ໃນເຂດຄາຣິບຽນ ໃຫ້ເປັນສັດຕູກັບສະຫະລັດໂດຍກົງ, ໂດຍສະເພາະແມ່ນໃຫ້ການຊ່ວຍເຫຼືອ ແລະ ໃຫ້ທ້າຍປະເທດຄິວບານີ້ ໃຫ້ແຂງຄໍຕໍ່ສະຫະລັດອາເມລິກາ, ເພາະໃນສະໄໝນັ້ນເປັນສະໄໝສົງຄາມເຢັນ. ຄິວບາແມ່ນຂຶ້ນໂດຍຕົງກັບສະຫະພາບໂຊວຽດ, ອະດີດສະຫະພາບໂຊວຽດ ແລະ ກະດຽວນີ້ເປັນຣັດເຊຍແລ້ວ. ສຳຄັນອັນນີ້ ປະຫວັດສາດ ເຮົາຈະຕ້ອງເຂົ້າໃຈວ່າມັນເປັນຫຍັງ ສະພາບການປັດຈຸບັນນີ້ມັນຈຶ່ງເປັນຈັ່ງຊັ້ນ. ກ່ອນການເສຍຊີວິດຂອງ ຮູໂກ ຊາເວສ ຜູ້ທີ່ເຮົາເວົ້າກັນຢູ່ນີ້ກໍ ເຂົາໝົດອາຍຸລົງໄປ, ເຂົາເປັນພະຍາດແຄນເຊີ ໄປປິ່ນປົວຕົວຢູ່ປະເທດຄິວບາຫຼາຍຄັ້ງຫຼາຍຄາວ ແຕ່ກໍຊ່ວຍຊີວິດບໍ່ໄດ້. ແຕ່ເຂົາເອງໄດ້ສ້າງຄົນ ຜູ້ນຳ ຂອງເວເນຊູເອລາຫັ້ນ ຕິດຕໍ່ສືບຕໍ່ກຳອຳນາດຜະເດັດການ, ມີຄວາມຄິດຕ້ານສະຫະລັດອາເມລິກາ. ຄົນຜູ້ນັ້ນກໍຄື ນິໂຄລັສ ມາດູໂຣ ຜູ້ທີ່ສະຫະລັດອາເມລິກາ ປະທານາທິບໍດີທຣຳ ສັ່ງກອງກຳລັງເຂົ້າໄປຈັບໂຕເຂົ້າມາເພື່ອຟ້ອງສານຢູ່ກຸງນິວຢອກ. ອັນນີ້ແມ່ນທີ່ມາທີ່ໄປເດີ. ຕັ້ງຕົ້ນໃຫ້ຮູ້ຈັກວ່າ ເວເນຊູເອລານີ້ມີຜູ້ນຳທີ່ນິຍົມຊ້າຍອຽງຊ້າຍ, ຝັກໃຝ່ລັດທິສັງຄົມນິຍົມ, ຊັກຊວນອະນຸຍາດໃຫ້ຣັດເຊຍ, ໃຫ້ຈີນ ແລະ ຄິວບາ ແລະ ປະເທດຕ່າງໆ ຢູ່ໃນອາເມລິກາໃຕ້ ແລະ ຄາຣິບຽນຫັ້ນ ໃຫ້ແຂງຂໍ້ຕໍ່ອາເມລິກາ, ອະນຸຍາດໃຫ້ຣັດເຊຍ ແລະ ຈີນ ເຂົ້າມາຕັ້ງການເຄື່ອນໄຫວທາງທະຫານຕ່າງໆ ເພື່ອບ່ອນທຳລາຍອາເມລິກາ. ອັນນີ້ນີ້ສຳຄັນທີ່ສຸດ, ຢາກໃຫ້ທ່ານສະມາຊິກຂອງເຮົາຮູ້ຈັກ ແລະ ກໍເຂົ້າໃຈ ເພື່ອຈະໄດ້ສົມທຽບຕໍ່ຄຳຕິຊົມວ່າອາເມລິກາໃຊ້ຄວາມຜະເດັດການເຂົ້າໄປເຮັດຜິດກົດໝາຍຕ່າງຊາດນະ, ຢາກໃຫ້ເຂົ້າໃຈຕົງນັ້ນ. ໄລຍະການຄອງອຳນາດຂອງມາດູໂຣນີ້ ບໍ່ມີຫຍັງແຕກຕ່າງຈາກການປະຕິບັດນະໂຍບາຍຂອງຮິວໂກ ຊາເວສ ຜູ້ນຳຄົນກ່ອນໃນສະໄໝ 14 ປີ. ໂດຍທີ່ວ່າຫຼັງຈາກຂຶ້ນກຳອຳນາດແລ້ວ ຮິວໂກ ຊາເວສ ນີ້ໄດ້ໂອນບໍລິສັດນ້ຳມັນຕ່າງໆ ຊຶ່ງເປັນຈັກປັ່ນເສດຖະກິດຂອງເວເນຊູເອລາ ຊຶ່ງມີອາເມລິກາ, ນາຍທຶນອາເມລິກາຢູ່ເບື້ອງຫຼັງຫັ້ນ ຍຶດມາເປັນຂອງໂຕເອງໄດ໋. ຕັດຂາດສິດອຳນາດຂອງບໍລິສັດນ້ຳມັນຂອງອາເມລິກາ ອອກຈາກລາຍໄດ້, ອອກຈາກການຂາຍນ້ຳມັນຕ່າງໆ. ນີ້ແຫຼະເປັນເລື່ອງຜິດໂລໂຕນະ ຖຽງກັນທາງການເມືອງລະຫວ່າງສະຫະລັດອາເມລິກາ ແລະ ເວເນຊູເອລາ. ເສດຖະກິດຂອງໂລກ 14 ປີ 20 ປີທີ່ຜ່ານມານີ້ ໄດ້ປ່ຽນແປງໄປຫຼາຍຮູບແບບ, ໂດຍສະເພາະແມ່ນລາຄານ້ຳມັນໄດ້ຕົກລົງຢ່າງໜັກໜ່ວງ. ເມື່ອລາຄານ້ຳມັນຕົກລົງ, ລາຍໄດ້ເຂົ້າປະເທດໄດ້ໜ້ອຍລົງ. ລາຍໄດ້ທີ່ເຂົ້ານຳຂາຍນ້ຳມັນນັ້ນ ນາຍ ຫຼືວ່າທ່ານມາດູໂຣ ຜູ້ນຳຂອງເວເນຊູເອລາ, ອະດີດຜູ້ນຳຂອງເວເນຊູເອລາ ເຊິ່ງຖືກຈັບໂຕນີ້ ນຳໄປໃຊ້ທາງທະຫານ, ຊື້ອາວຸດຍຸດໂທປະກອນຕ່າງໆ ຈາກຈີນ ແລະ ຈາກຣັດເຊຍ ມາໄວ້ຫຍັງ? ມາໄວ້ປາບປາມປະຊາຊົນຂອງໂຕເອງ, ຊື້ອາວຸດຍຸດໂທປະກອນຈະຫຼວດອັນແພງໆມາໃຊ້, ຊື້ເຮືອບິນຣັດເຊຍຈຳນວນຫຼາຍສິບຄັນມາໃຊ້. ແຕ່ວ່າບັດສຸດທ້າຍມາ ເຮືອບິນດັ່ງກ່າວຫັ້ນບໍ່ສາມາດຈະນຳມາໃຊ້ປ້ອງກັນໂຕເອງເລີຍ. ອັນນີ້ແມ່ນເລື່ອງທີ່ວ່າທີ່ເກີດຂຶ້ນ ແລະ ສຳຄັນ. ນອກຈາກນັ້ນ ນາຍນິໂຄລັສ ມາດູໂຣນີ້ ຍັງຖືກກ່າວຫາເດ້ ຫຼາຍປີທີ່ເຂົາຂຶ້ນຮ່ວມກຳອຳນາດມາໄດ້ຊົ່ວໄລຍະ 20 ປີນີ້ ເຂົາເປັນຜູ້ຂັ້ນທຳມະດາ ເປັນລັດຖະມົນຕີປ້ອງກັນປະເທດ ແລ້ວເປັນຮອງນາຍົກ ແລ້ວກໍມາເປັນຮອງປະທານາທິບໍດີ ແລ້ວມາເປັນປະທານາທິບໍດີນີ້ອີກ ເຫັນບໍ່? ຂຶ້ນກຳອຳນາດ. ພ້ອມດຽວກັນນັ້ນຫັ້ນ ນາຍມາດູໂຣນີ້ ໄດ້ຮ່ວມມືກັບຣັດເຊຍ ແລະ ຈີນ, ຄິວບາ ແລະ ປະເທດຕ່າງໆ ນຳເອົາຢາເສບຕິດ ເຂົ້າໃຈດີໆເດີ ເຂົ້າມາໃນອາເມລິການີ້ ຮ້ອງວ່າ ຂໍ້ຫາທີ່ມາດູໂຣຖືກຢູ່ປັດຈຸບັນນີ້ ຮ້ອງວ່າ narco terrorism ໃຫ້ເຂົ້າໃຈເດີ ທ່ານພີ່ນ້ອງຂອງພວກເຮົາ ທ່ານຜູ້ຕິດຕາມລາຍການຂອງພວກເຮົາ narco terrorist ນີ້ ຂໍ້ມູນເພີ່ມເຕີມຫັ້ນ ຂ້າພະເຈົ້າໄດ້ຄົ້ນຄວ້າມາໃຫ້ແລ້ວ ແຕ່ມັນຍາວຫຼາຍ ບໍ່ສາມາດທີ່ຈະເອົາມາເວົ້າໃນມື້ນີ້ໄດ້ ເພາະວ່າເຮົາກໍມີຄະນະຈັດທຳລາຍການຂອງເຮົາສອງສາມຄົນ ກໍຢາກອອກຄວາມເວົ້າຂອງທ່ານ ຢາກໄປເບິ່ງຂໍ້ມູນເພີ່ມເຕີມ ມັນໄປເບິ່ງຢູ່ໃນເຟສບຸກຂອງຂ້າພະເຈົ້າ ວັນລັງ ຄຳສຸກ. ຂ້າພະເຈົ້າໂພສມື້ນີ້ເອງວ່າ ເປັນພາສາອັງກິດ ແລະກໍພາສາໄທ ພວກທ່ານຈະເຂົ້າໃຈດີວ່າ Narco terrorist ນີ້ມີແຜນຈັ່ງໃດ. ມາດູໂຣນີ້ວາງແຜນກັບຣັດເຊຍ ກັບຈີນ ແລະປະເທດຕ່າງໆທີ່ເປັນສັດຕູອາເມລິການີ້ ວາງແຜນທຳລາຍອາເມລິກາເດ້. ເອົາຢາເສບຕິດນີ້ເຂົ້າມາ, ຢາເສບຕິດນີ້ນະ ທີ່ເວເນຊູເອລາຮ່ວມໄມ້ຮ່ວມມືກັບຄູ່ສັດຕູຂອງອາເມລິການີ້ ເຂົ້າມານີ້ກໍຖືກອາເມລິກາຕັກເຕືອນມາແລ້ວຕັ້ງແຕ່ປີ 2020. ຂໍ້ຫານີ້ ລັດຖະບານອາເມລິກັນໄດ້ຟ້ອງມາດູໂຣ ໄດ້ຂຶ້ນສານຢູ່ນິວຢອກແລ້ວ ແຕ່ປີ 2020 ພຸ້ນເດ້. ແຕ່ວ່າມາດູໂຣນີ້ແທນທີ່ຈະຟັງຄວາມອາເມລິກາ, ຫຼັງຈາກອາເມລິກາຂໍຮ້ອງໃຫ້ມີການປາບປາມຢາເສບຕິດນີ້, ມາດູໂຣນີ້ເພີ່ມອີກ, ທ້າທາຍອາເມລິກາອີກ, ບອກວ່າອາເມລິການີ້ເປັນປະເທດອັນບໍ່ດີ, ຕ້ານລັດທິສັງຄົມນິຍົມຫຍັງ, ເພິ່ນເວົ້າໄປຫັ້ນລະ. ສຸດທ້າຍມາອີກ, ທ່ານຜູ້ຕິດຕາມລາຍການພວກເຮົາຟັງຄັກໆເດີ, ຂ້າພະເຈົ້າເວົ້ານີ້. ມາດູໂຣນີ້ວາງແຜນເອົາຄົນຜິດກົດໝາຍເຂົ້າເມືອງອາເມລິການີ້ ເອົາມາສ້ອງສຸມຢູ່ເວເນຊູເອລານີ້ເດ້, ຈົນປະທານາທິບໍດີໂດນັລ ທຣຳນີ້ ສັ່ງສ້າງຮົ້ວບໍ່ຮັບເອົາຄົນເຂົ້າເມືອງອີກ. ເປັນຜົນທີ່ວ່າເລື່ອງເຫດການທີ່ເກີດຂຶ້ນອັນຍິ່ງໃຫຍ່ທີ່ສຸດ ແມ່ນກ່ຽວກັບຄວາມປອດໄພຂອງສະຫະລັດອາເມລິກາເດີ, ພໍ່ແມ່ພີ່ນ້ອງຜູ້ຕິດຕາມລາຍການພວກເຮົາ. ລັດຖະບານອາເມລິກາຫຼາຍສະໄໝ, ຫຼາຍປະທານາທິບໍດີ ພະຍາຍາມແກ້ໄຂບັນຫານີ້ກັບປະເທດເວເນຊູເອລາ, ກັບມາດູໂຣ, strong man ເພິ່ນຮ້ອງວ່າ ຜູ້ດຽວນະທີ່ກຳອຳນາດ, ແບບດຽວກັບ strong man ຢູ່ເມືອງລາວ, ທອງລຸນ ສີສຸລິດ ເທົ່ານັ້ນເປັນຫົວໜ້າ, ພ້ອມດ້ວຍພັກພວກຂອງເພິ່ນ, ນາຍົກຂອງເພິ່ນ ຄະນະນາມສະກຸນສີພັນດອນເນາະ, ເຮົາຈະເວົ້າກັນນຳຫຼັງ, ອັນນັ້ນແມ່ນເບິດ. ເມື່ອມີການປ່ຽນແປງຜູ້ນຳໃໝ່ຂອງສະຫະລັດ, ຊຶ່ງມີນະໂຍບາຍແຕກຕ່າງກັບຄົນອື່ນ, ເພິ່ນຕັດສິນໃຈບໍ່ມີທາງເລືອກ, ຈຶ່ງໄດ້ສົ່ງກອງກຳລັງ ຮ້ອງວ່າ Delta Force ເຂົ້າໄປຈັບກຸມໂຕຂອງມາດູໂຣພ້ອມພັນລະຍາ, ເອົາມາຟ້ອງສານ, ຖືກຈັບຕົວຄຸມຂັງຢູ່ກຸງນິວຢອກ ປະເທດສະຫະລັດອາເມລິກາ. ອັນນີ້ເປັນເລື່ອງສຳຄັນ. ເມື່ອຖືກຈັບກຸມຕົວມາແລ້ວ, ສຽງວິພາກວິຈານກໍມີຕ່າງໆນານາ. ແຕ່ວ່າສຳລັບອາເມລິກາແລ້ວ, ນະໂຍບາຍຂອງອາເມລິກາແມ່ນປາບປາມຢາເສບຕິດ, ຊຶ່ງມີໄພອັນຕະລາຍຫຼາຍທີ່ສຸດແກ່ປະຊາຊົນອາເມລິກັນໃນປັດຈຸບັນນີ້. ອາເມລິກັນບໍ່ມີທາງເລືອກ, ຄັນບໍ່ປາບປາມລະ, ບັນຫາດັ່ງກ່າວນີ້ແຮ່ງເພີ່ມຂຶ້ນ, ເພີ່ມຂຶ້ນ, ເພີ່ມຂຶ້ນ. ຢາກຂໍໃຫ້ທ່ານຜູ້ຟັງລາຍການຂອງພວກເຮົາໃຊ້ຄວາມຄິດພິຈາລະນາວ່າ ຄວາມຍຸຕິທຳ ແລະ ຄວາມຖືກຕ້ອງຢູ່ໃສ? ໃນນາມເປັນຜູ້ນຳຂອງປະເທດໜຶ່ງ, ອາເມລິກັນເປັນປະເທດມະຫາອຳນາດ, ມີປະຊາຊົນຢູ່ 230 ລ້ານກວ່າຄົນ, ຖືກອັນນີ້ເດ້ ຢາເສບຕິດນີ້ເຂົ້າມາແຜ່ສະບັດທຳລາຍສັງຄົມອາເມລິກາ. ບັນຫາສັງຄົມເກີດເບິດທຸກຢ່າງ, ບັນຫາຄົນທີ່ວ່າບໍ່ມີເຮືອນຢູ່ homeless ລະບາດໄປຢູ່ໃນທຸກທົ່ວລັດອາເມລິກາ ເກີດຂຶ້ນຈາກການທີ່ວ່າຢານີ້ເອົາມາໃຊ້, ຢາຜິດກົດໝາຍນີ້ ທຳໃຫ້ສັງຄົມມັນອ່ອນແອລົງ. ອັນນີ້ແມ່ນຈຸດໝາຍປາຍທາງໃຫຍ່ ທຳໃຫ້ສະຫະລັດອາເມລິກາອ່ອນແອລົງ, ຊຶ່ງມີຣັດເຊຍ ແລະ ຈີນຢູ່ເບື້ອງຫຼັງ, ເວເນຊູເອລາເປັນຜູ້ຮ່ວມມື. ນີ້ລະແມ່ນເຫດຜົນຕົ້ນຕໍຂອງປະທານາທິບໍດີໂດນັລ ທຣຳ ຕັດສິນໃຈຈັບໂຕມາດູໂຣຂຶ້ນມາຈັບໂຕແລະຟ້ອງສານຕໍ່ໄປ. ຂ່າວໆຕ່າງໆຈະຖືກປ່ອຍອອກມາເປັນໄລຍະ ໄລຍະ ໄລຍະ. ພວກເຮົາຈະນຳເອົາຂ່າວໆໂຕຈິງ ຄວາມຈິງ ມາເວົ້າ ມາ ມາເລົ່າໃຫ້ຜູ້ຕິດຕາມລາຍການຂອງພວກເຮົາຟັງໃນຂັ້ນຕໍ່ໄປ. ອ້າວ ຂໍເຊີນທ່ານໄມໂກ້ ແພງດີ ອອກຄວາມຄິດເຫັນກັນ. ຂອບໃຈທ່ານວັນລັງເນາະ. ສຳລັບແລງມື້ນີ້ ເຮົາກໍຊິມາວິເຄາະສົນທະນາກັນເລື່ອງກ່ຽວກັບເລື່ອງເວເນຊູເອລານີ້ແຫຼະ. ເລື່ອງນີ້ມັນກໍຫາກໍເກີດຂຶ້ນວັນເສົານີ້ເນາະ ກໍບໍ່ໄດ້ຫຼາຍມື້. ຢາກໃຫ້ພໍ່ແມ່ພີ່ນ້ອງເຂົ້າໃຈແນວນີ້ ເລື່ອງລາວຕ່າງໆເຮົານີ້ນະ ເຮົາຊິບໍ່ເບິ່ງແຕ່ບ່ອນປາຍທາງ ເຮົາຕ້ອງເບິ່ງຕົ້ນເຫດທີ່ຍາວນານ ຄວາມເປັນມາພຸ້ນ ມັນແນວໃດ. ການເມືອງຂອງປະເທດນັ້ນ ການເມືອງຂອງເວເນຊູເອລານີ້ ມັນກໍສັບສົນຫຼາຍແນວຢູ່ ເຂົາເຈົ້າກໍມີການປ່ຽນແປງ ມີການຕໍ່ສູ້ກັນຫຼາຍແນວຢູ່. ຂ້າພະເຈົ້າຊິມາເວົ້າໃນໄລຍະຂອງອັນນັ້ນນະ ມາດູໂຣນີ້ຊະ. ແລ້ວບັດນີ້ຫັ້ນນະ ເປັນຫຍັງອັນນະ ອາເມລິກາ ໂດນັລ ທຣຳ ຈັ່ງຄ່ອຍເຮັດແບບນີ້? ຢາກຖາມຂຶ້ນວ່າ ຈັ່ງຄ່ອຍເຮັດແບບນີ້ ຢາກໃຫ້ພໍ່ແມ່ພີ່ນ້ອງລາວເຂົ້າໃຈວ່າ ເລື່ອງເຮັດແບບນີ້ນະ ອາເມລິກາບໍ່ແມ່ນຊິມາເຮັດແຕ່ອັນເວເນຊູເອລາ ມາດູໂຣນີ້ ອາເມລິກາເຄີຍເຮັດມາຫຼາຍປະເທດແລ້ວ. ໃຫ້ພີ່ນ້ອງຄິດເບິ່ງເດີ ຄິດເບິ່ງເດີ ພຸ້ນລະ ໄລ່ມາແຕ່ປານາມາພຸ້ນນະ ຜູ້ນຳປານາມາ ຜູ້ນຳອີຣັກ ຊາດຳ ຮຸເຊນບໍ ແລ້ວກໍຜູ້ນຳຮອນດູຣັສຕ່າງໆ ກໍຈະມາຮອດຫານະ ມາດູໂຣນີ້ ຜູ້ນຳເວເນຊູເອລານີ້. ແລ້ວເປັນຫຍັງອາເມລິກາຄ່ອຍເຮັດ ແລ້ວກໍເຫດຜົນເປັນແນວໃດ? ເຫັນບໍ່? ອັນນີ້ເຮົາຕ້ອງເຂົ້າໃຈເດ້. ບໍ່ແມ່ນຢູ່ຊື່ໆຊິໄປເຮັດ ບໍ່ ມັນຕ້ອງມີເຫດແລະຜົນທີ່ໄປທີ່ມາ. ຄັນຈະເວົ້າແລ້ວ ການເມືອງປັດຈຸບັນຂອງເວເນຊູເອລານະ ຄືແບບການເມືອງອັນດຽວກັບ ສປປ ລາວຫັ້ນແຫຼະ ສັງຄົມຄອມມູນິດຜະເດັດການນັ້ນແຫຼະ. ໄປນຳຈີນ ໄປນຳອັນຣັດເຊຍຈັ່ງຊັ້ນລະ ສັງຄົມນິຍົມ. ແລ້ວບັດນີ້ສຳຄັນນີ້ແມ່ນເວົ້າເລື່ອງເສດຖະກິດຊະ. ເສດຖະກິດລາວເປັນແນວໃດ? ຢາກຖາມ. ເສດຖະກິດເວເນຊູເອລາກໍຄືກັນ ແຮງເຕັກ. ຢາກຮູ້ຈັກລະອຽດນີ້ ໄປຖາມພວກອັນອົບພະຍົບ ເຂົາເຈົ້າກໍມີການອົບພະຍົບພຸ້ນແຕ່ 60 ປີບໍ 70 ປີ ກໍແບບດຽວກັບຄູບາຄືກັນ. ເພາະວ່າເວເນຊູເອລາກັບຄູບາມັນກໍຢູ່ໃກ້ກັນຫັ້ນ ບໍ່ໄດ້ໄກ. ແລ້ວກໍຄັນຊິໄລ່ແລ້ວກໍບໍ່ໄດ້ໄກຈາກອາເມລິກາ ບໍ່ໄດ້ໄກຈາກອັນຟລໍຣິດາເດ້ ໄມອາມີ. ພວກນີ້ນະ ອົບພະຍົບມານຳເຮືອນະ ກໍຫຼາຍ. ເຂົາເຈົ້າກໍມາຕັ້ງຖິ່ນຖານຢູ່ອັນນີ້ລະ ໄມອາມີນີ້ລະ ບັກຫຼາຍໆ. ຂ້າພະເຈົ້ານີ້ໄປສອງເທື່ອແລ້ວ ໄປເຫັນແລ້ວຢູ່ໄມອາມີຫັ້ນ. ແບບວ່າທຸລະກິດບິສເນັສເຂົາເຈົ້າແມ່ນໃຊ້ພາສາສະເປນິສ ເອສປາໂຍນຫັ້ນແຫຼະເບິດ ເພາະວ່າເຂົາເຈົ້າມາຢູ່ຫັ້ນເດ້. ພວກຄູບາກັບເວເນຊູເອລານີ້ຫຼາຍທີ່ສຸດລະ ຕໍ່ມາກໍນິວຢອກ. ແລ້ວບັດນີ້ພວກອົບພະຍົບເຂົາເຈົ້າມານີ້ນະ ມັນກໍຄືກັນກັບພວກເຮົານີ້ແຫຼະ ໜີ ເວົ້າຊື່ໆນີ້ ໜີອົບພະຍົບເຂົ້າມາຕັ້ງຖິ່ນຖານປະເທດທີສາມ ມັນກໍຄ້າຍໆຄືກັນເບິດ ພໍ່ແມ່ພີ່ນ້ອງ. ແລ້ວບັດນີ້ເຮົາມາເບິ່ງອັນຄວາມເປັນມາຊະເປັນແນວໃດ. ຄັນຈະເວົ້າແລ້ວຫັ້ນ ອາເມລິການີ້ທີ່ວ່າບໍ່ມັກ ອັນທີໜຶ່ງ ພວກຜະເດັດການ ຜະເດັດການກຳປັ້ນເຫຼັກນີ້ນະ ແມ່ນອາເມລິກາບໍ່ມັກ ຢາກວ່າຈັ່ງຊັ້ນລະ. ແລ້ວກໍສອງມາ ພວກທີ່ວ່າສໍ້ລາດບັງຫຼວງ ຄໍຣັບຊັນ ແລ້ວກໍທີ່ວ່າມີເງິນສີເທົານີ້ລະ ໄດ້ເງິນແບບບໍ່ຊອບຫັ້ນລະ ອາເມລິກາກໍບໍ່ມັກ. ຢາກວ່າຊັ້ນ ເບິ່ງໂລດ. ແລະອີກອັນໜຶ່ງ ສຳຄັນທີ່ສຸດກໍແມ່ນພວກທີ່ວ່າບໍລິຫານບ້ານເມືອງບໍ່ໄດ້ ປ່ອຍໃຫ້ປະຊາຊົນອຶດຢາກ ແລະໃຫ້ມີອົບພະຍົບແຕກໜີເຂົ້າມານີ້ແຫຼະ ນີ້ແຫຼະ ມັນສະພາບເປັນຈັ່ງຊັ້ນ. ເຮົາເບິ່ງສາເຫດແຕ່ລະອັນ ແຕ່ລະອັນຊະກ່ອນ ເຮົາຈະຄ່ອຍມາປະນາມ ວ່າເວົ້າອັນໃດຖືກອັນໃດຜິດ. ແລ້ວບັດນີ້ເຮົາເຫັນແລ້ວວ່າ ອັນອາເມລິການີ້ ຂ້າພະເຈົ້າຂໍຍົກຕົວຢ່າງຊະ ເວົ້າອັນງ່າຍໆອັນໜຶ່ງ ຢາກເວົ້າເລື່ອງ ສປປ ລາວ ທີ່ເຈົ້າເຫວີຍນີ້ແຫຼະ 5-6 ປີຫຼັງນີ້ໃຜກໍໄດ້ຍິນແລ້ວ ຜູ້ໃດໃຊ້ບັນຊີດຳ ບອກບໍ່ໃຫ້ເຂົ້າອາເມລິກາ ກໍແມ່ນອາເມລິກາເອງ. ອາເມລິກາ ຕຳຫຼວດເສດຖະກິດ ຕຳຫຼວດໂລກ ເຂົາເຈົ້າຮູ້ເບິດ. ຢູ່ຫັ້ນ ພໍ່ແມ່ພີ່ນ້ອງລາວກໍຊິເຂົ້າໃຈແລ້ວ. ດຽວນີ້ຫັ້ນເສດຖະກິດ ເລື່ອງອັນທຸລະກິດຂອງເຈົ້າເຫວີຍຢູ່ອັນສາມຫຼ່ຽມຄຳ ມັນເປັນແນວໃດ? ມັນມີຜົນປະໂຫຍດຈັ່ງໃດຕໍ່ສັງຄົມລາວ? ຢາກຖາມຄືນ ມັນດີບໍ່ ຫຼືແນວໃດ? ອັນນີ້ພໍ່ແມ່ພີ່ນ້ອງລາວເຂົ້າໃຈດີແລ້ວ ຢາກວ່າຊັ້ນລະ. ອັນອາເມລິກາໃສ່ວ່າອັນບັນຊີດຳແມ່ນເຕືອນແລ້ວຫັ້ນ ເຕືອນແລ້ວ ບອກເຕືອນແລ້ວ ເຕືອນແລ້ວ ເຈົ້າຫັ້ນ ເຈົ້າລະວັງຢູ່ຫັ້ນ. ອັນນີ້ລະ ເຮົາເຫັນວ່າມັນກໍມີອັນຖືກອັນຜິດຄືກັນ ຈະວ່າແນວນັ້ນ. ຖ້າຜູ້ໃດນີ້ນະ ເຈົ້າຮັ່ງເຈົ້າມີ ເຈົ້າລ່ຳລວຍໂດຍທີ່ຜິດຂອບເຂດນີ້ນະ ເງິນທີ່ວ່າເງິນສີເທົານະ ອາເມລິກາກໍເບິ່ງຄືກັນ. ກໍເບິ່ງແມ່ນເລື່ອງສະແກມເມີ ອັນຂະເໝນນີ້ເດ້ ກໍໃຜເຮັດ ກໍແມ່ນອາເມລິກາກັບອັງກິດນີ້ເລີ່ມກ່ອນ ເລື່ອງການເງິນ. ເພາະສະນັ້ນ ຜູ້ໃດນະລວຍຜິດປົກກະຕິທີ່ວ່າເກີນຂອບເຂດໄປນີ້ ຜູ້ໃດບໍ່ເຮັດ ແມ່ນອາເມລິກາເຮັດ. ຢາກໃຫ້ເຂົ້າໃຈເດີ ອາເມລິກາເຮັດເອງ. ຍ້ອນອັນຊັ້ນລະ ເຮັດເພື່ອຫຍັງ? ເພື່ອບໍ່ໃຫ້ຜູ້ອື່ນເຮັດຕໍ່ ແລະກໍບໍ່ໃຫ້ເຈົ້າເຮັດຕໍ່ໄປອີກ. ຢາກວ່າຈັ່ງຊັ້ນ ຜູ້ໃດໃຊ້ທີ່ວ່າເກີນຂອບເຂດ ໃຊ້ອຳນາດເກີນຂອບເຂດ ສົມມຸດກໍມີການສັງຫານແບບອັນນ່ານີ້ລະ ຜະເດັດການແບບກຳປັ້ນເຫຼັກນີ້ລະ ແມ່ນອາເມລິກາປາບ. ຢາກໃຫ້ເຂົ້າໃຈຈັ່ງຊັ້ນ ແລ້ວກໍໃຫ້ພໍ່ແມ່ພີ່ນ້ອງລາວເບິ່ງທີ່ໄປທີ່ມາຊະກ່ອນ ຈັ່ງມາເວົ້າຢາກປະນາມອາເມລິກາ ຢາກວ່າຈັ່ງຊັ້ນ. ມັນກໍມີອັນຖືກອັນຜິດຄືກັນ ແຕ່ວ່າອັນໃດສ່ວນໃຫຍ່ ອັນໃດບໍ່ປາບ ແລ້ວອາເມລິກາກໍປາບຄືກັນ. ແມ່ນວ່າພວກທີ່ວ່າເຮັດຫຍັງແບບສີເທົາ ແມ່ນອາເມລິກາບໍ່ມັກ ອາເມລິກາປາບ. ຄືອັນນ່າ ຜູ້ນຳ ສປປ ລາວ ຄືກັນ ຜູ້ໃດຊິມີເງິນຫຼາຍກວ່າໝູ່ ເອົາໄປຝາກທະນາຄານຢູ່ຕ່າງປະເທດ ອາເມລິກາກໍຮູ້. ອາເມລິກາກໍຮູ້ ຄັນເຈົ້າມີຫຼາຍເກີນຂອບເຂດແລ້ວ ອາເມລິກາກໍເຮັດຄືກັນເດ້. ຄັນອາເມລິກາຢາກເຮັດ ເຮັດແຕ່ສຳລັບຜູ້ກ່ຽວຫັ້ນແຫຼະ. ຢາກໃຫ້ວ່າຈັ່ງຊັ້ນ ບໍ່ແມ່ນວ່າເຈົ້າຮັ່ງມີດີໄດ້ແບບອັນນັ້ນ ເຈົ້າເສີຍມັງຢູ່ບໍ່ໄດ້ນະ. ອາເມລິກາປາບ ເພາະແມ່ນຈັ່ງຊັ້ນ ຜູ້ອື່ນບໍ່ປາບ ອາເມລິກາປາບ. ຢາກໃຫ້ວ່າຈັ່ງຊັ້ນ ໃຫ້ເຂົ້າໃຈຊະກ່ອນ. ເຈົ້າຄັນວ່າຊິ ລາງຄົນບໍ່ເຂົ້າໃຈ ປະນາມອາເມລິກາເດ້ ວ່າ ເອີຍ ໄປອັນຍາ ເຈົ້າຢູ່ປະເທດໜຶ່ງ ເອົາຜູ້ໜຶ່ງມາຂຶ້ນສານ. ເລື່ອງຫຼັກການລະບຽບ ອັນນັ້ນເລື່ອງໜຶ່ງຕ່າງຫາກ. ບັດນີ້ເລື່ອງສຳລັບບຸກຄົນນີ້ນະ ອາເມລິກາເຮັດໂລດ ຄັນວ່າມັນແມ່ນແລ້ວ ອາເມລິກາເຮັດສຳລັບບຸກຄົນຫັ້ນ. ບັດນີ້ຫັ້ນ ເລື່ອງອັນນີ້ນີ້ ອາເມລິກາມີຂໍ້ມູນໝົດແລ້ວ ເລື່ອງອັນນ່າ ເວເນຊູເອລານີ້ ມາດູໂຣນີ້ ເຂົາເຈົ້າມີຂໍ້ມູນໝົດແລ້ວ. ເຂົາເຈົ້າສືບມາແຕ່ 10 ປີຫຼັງພຸ້ນ ຢູ່ນຳກະຊວງການເງິນຂອງອາເມລິກາ. ແຕ່ວ່າອັນນີ້ແມ່ນເລື່ອງລັບ ອາເມລິກາບໍ່ເອົາມາເປີດເຜີຍ. ແຕ່ວ່າມື້ໃດຂຶ້ນສານຫັ້ນລະ ຊິໄດ້ອ່ານນະ ຊິເອົາມາເປີດເຜີຍ. ເພາະວ່າຢ່າງເຮົາເບິ່ງ ຄືອັນເລື່ອງຫຼັງທີ່ວ່າອາເມລິກາເຮັດມາຫຼາຍໆຄົນເດ້ ມັນໄປຄ້າຍໆຄືກັນໝົດ. ເພາະສະນັ້ນ ພວກເຮົາຢ່າສູ່ໄປເບິ່ງແຕ່ນີ້ ອັນນີ້ ອາເມລິກາທາງລົບໝົດ ເຮັດທາງບໍ່ດີ. ມັນມີເລື່ອງ ມັນມີສາເຫດທີ່ໄປທີ່ມາ ພໍ່ແມ່ພີ່ນ້ອງລາວ ຢາກໃຫ້ເຂົ້າໃຈແນວນັ້ນ. ບັດນີ້ຫາກວ່ານີ້ບໍ່ ຫາກວ່າຂຶ້ນສານກັນ ອັນນີ້ມັນເລີ່ມຕົ້ນຊື່ໆ. ແຕ່ມາດູໂຣກໍປະຕິເສດ ກໍແລ້ວໄປ ແຕ່ວ່າຍັງບໍ່ແລ້ວ ເລື່ອງມັນຍັງຊິຍາວອີກຢູ່. ຕາມແຜນການມັນຊິແມ່ນເດືອນ 3 ເພິ່ນບອກ ວັນທີ 17 ບອກ ເພິ່ນຊິເວົ້າກັນອີກຢູ່. ອັນນີ້ລະເຮົາເຫັນບອກວ່າ ຕາມຂ້າພະເຈົ້າເຂົ້າໃຈ ຄັນຜູ້ໃດຖືກແລ້ວນີ້ນະ ສ່ວນຫຼາຍແມ່ນບໍ່ລອດ. ງານທີ່ເຂົາເຈົ້າເວົ້າແມ່ນບໍ່ລອດ ແຕ່ຫຼຽວຂຶ້ນຫຼັງຫັ້ນ ເພາະວ່າອາເມລິກາເຮັດເປັນ ອາເມລິກາເກັບກຳຂໍ້ມູນໄດ້ເບິດລະ ແລ້ວກໍມີອາເມລິກາກໍມີບົດຮຽນມາລະ ເຮັດຫຼາຍປະເທດລະ ບໍ່ແມ່ນເຮັດແຕ່ເວເນຊູເອລາຫັ້ນ. ບັດນີ້ຫັ້ນຫຼາຍຄົນກໍວ່າ ໂອ້ຍ ອາເມລິກາໂຫດຮ້າຍ ອາເມລິກາຢາກໄດ້ແຕ່ນ້ຳມັນ ເຫັນບໍ່? ລະວ່າໄປຈັ່ງຊັ້ນ ອັນນັ້ນກໍເລື່ອງໜຶ່ງຕ່າງຫາກ. ເຫັນບໍ່ ນັກຂ່າວຖາມມາຣິໂອ ອັນນ່າ ລັດຖະມົນຕີກະຊວງຕ່າງປະເທດຂອງອາເມລິກາ ລາວກໍຕອບແບບງ່າຍໆໂລດ. ລາວບອກວ່າ ອັນນີ້ແມ່ນຖິ່ນຂ້ອຍ ອາເມລິກາລາຕິນແມ່ນຖິ່ນຂ້ອຍ ຣັດເຊຍບໍ ຈີນບໍ ຢູ່ບັກໄກໆພຸ້ນ ເຈົ້າຊິມາມີອຳນາດນີ້ບໍ່ໄດ້ ອັນນີ້ຖິ່ນຂ້ອຍ ຂ້ອຍຕ້ອງເຮັດ. ໄລ່ອັນນ່າ ບອກອັນນ່າ ຈີນກັບອັນຣັດເຊຍກັບອີຣານ ເຈົ້າ get out ອອກຈາກນີ້ລະ ຖິ່ນຂ້ອຍເດ້ ເຫັນບໍ່? ໃຫ້ເຂົ້າໃຈ. ອັນນີ້ມັນກໍເລື່ອງການເມືອງ ພໍ່ແມ່ພີ່ນ້ອງ ມັນກໍເລື່ອງການເມືອງຄືກັນ. ອັນນັ້ນລະໃຫ້ເຮົາເຂົ້າໃຈເດ້ ໃຫ້ເຮົາເຂົ້າໃຈ ມັນໄປນຳກັນເບິດລະ ເລື່ອງການເມືອງ ເລື່ອງເສດຖະກິດ ລະຜົນປະໂຫຍດຄືກັນ ຜົນປະໂຫຍດການເມືອງກໍເປັນແນວໃດ ຜົນປະໂຫຍດອັນເສດຖະກິດແນວໃດ. ບັດນີ້ເວົ້າເລື່ອງ ສປປ ລາວເດ້ ເຫັນບໍ່? ເລື່ອງການເມືອງ ອັນຈີນກັບຫວຽດນາມເຂົ້າມາຄອງຢູ່ຫັ້ນ ຄຸມຢູ່ຫັ້ນ ຜົນປະໂຫຍດກໍແມ່ນຈີນກັບຫວຽດນາມໄດ້ຫຼາຍກວ່າໝູ່ ເຫັນບໍ່? ມັນເປັນຜົນປະໂຫຍດ ພໍ່ແມ່ພີ່ນ້ອງ ແຕ່ວ່າຜົນປະໂຫຍດມັນໄດ້ແບບໃດ ຢາກວ່າຈັ່ງຊັ້ນລະ ອັນມັນກໍມີເຫດມີຜົນເບິດ. ເພາະສະນັ້ນ ສູ່ຟ້າວປະນາມໝູ່ວ່າບໍ່ດີຈັ່ງຊັ້ນຈັ່ງຊີ້ ມັນຕ້ອງເບິ່ງເຫດທີ່ໄປທີ່ມາເດ້ ແມ່ນເລື່ອງການເມືອງເບິດ ພໍ່ແມ່ພີ່ນ້ອງ ຢາກວ່າຈັ່ງຊັ້ນລະ ຢາກໃຫ້ເຂົ້າໃຈນຳກັນເບິດ. ມີຫຍັງກໍຢ່າ ເຮົາກໍເບິ່ງກັນໄປ ພໍ່ແມ່ພີ່ນ້ອງ ວ່າມັນຊິເປັນແນວໃດ. ນີ້ລະ ໂລກເຮົານີ້ມາຍຸກນີ້ນີ້ ອັນໃດບໍ່ເກີດມັນກໍເກີດເດ້ ພໍ່ແມ່ພີ່ນ້ອງ. ອັນໃດບໍ່ເກີດມັນກໍເກີດຂຶ້ນ ເຮົາກໍເວົ້າບໍ່ໄດ້. ສົມມຸດວ່າ ສປປ ລາວ ເກີດມື້ໜຶ່ງຂຶ້ນ ອັນນ່າ ຂຶ້ນມານີ້ ຫ້ວຍ ເຂົາປະກວດເບິ່ງເງິນທະນາຄານຫຼາຍ ຜູ້ໃດມີເງິນທະນາຄານຫຼາຍຜິດປົກກະຕິ ບາງທີເຂົາຊິຈັບກໍມີ. ເຫັນບໍ່? ປັດຈຸບັນເຮົາກໍເວົ້າບໍ່ໄດ້ເດ້ ພໍ່ແມ່ພີ່ນ້ອງ. ອະນາຄົດມັນບໍ່ແນ່ນອນ ການເມືອງມັນບໍ່ແນ່ນອນເດ້. ເພາະວ່າເຈົ້າເຮັດຜິດເດ້ ຄັນຊິເວົ້າແລ້ວເຈົ້າເຮັດຜິດ. ຄືດຽວນີ້ມາດູໂຣກໍບໍ່ຍອມຮັບ. ບັດມື້ໃດພຸ້ນແຫຼະ ເຂົາຊິເອົາຫຼັກຖານມາອ່ານ ວັນທີເທົ່ານັ້ນ ເດືອນນັ້ນ ເຈົ້າເຮັດນັ້ນ ເດືອນນັ້ນ ເຫັນບໍ່? ມັນມີເບິດ ມັນຊິເອົາມາອ່ານໃຫ້ເຈົ້າຟັງ ແລ້ວກະເຈົ້າຢູ່ແນວດຽວແລ້ວ. ເຂົາເຈົ້າສະເໝີວ່າລາງຄົນນີ້ຍັງບໍ່ເອົາໄປຂຶ້ນສານບົນປະເທດອື່ນ. ເອົາ ມັນຂໍ້ມູນ ປະເທດອາເມລິກາໄປເອົາຂໍ້ມູນ ກໍຕ້ອງເອົາມາຂຶ້ນສານຂໍ້ມູນຢູ່ອາເມລິກາ. ມັນຢູ່ຫັ້ນ ແລ້ວຂໍ້ມູນນີ້ເຂົາເຈົ້າກໍແມ່ນເອົາຂໍ້ມູນຂອງຈິງແທ້ມາເຮັດ. ຢາກໃຫ້ເຂົ້າໃຈແນວນັ້ນ. ແລະ ອີກໜຶ່ງ ມາດູໂຣນີ້ທ້າຫຼາຍທີ່ສຸດ ທ້າໂດນັລ ທຣຳເດ້ ບອກມາຈັບໂລດ. ຄັນຜູ້ໃດຕິດຕາມຂ່າວນີ້ ທ້າ ບັດສຸດທ້າຍໂດນັລ ທຣຳອົດບໍ່ໄຫວ ກໍໂດນັລ ທຣຳຕ້ອງໄດ້ເຮັດເດ້. ຢາກວ່າແນວນັ້ນແຫຼະ. ນີ້ລະ ໃຫ້ພໍ່ແມ່ພີ່ນ້ອງເຂົາເຂົ້າໃຈວ່າເລື່ອງເຫດແລະຜົນ ຜູ້ໃດມັນກໍມີເຫດແລະຜົນ ເລື່ອງທີ່ໄປທີ່ມາເບິດ. ຢາກວ່າແນວນັ້ນ ຕາມຂ້າພະເຈົ້າ ຂ້ອຍບອກວ່າງານນີ້ແມ່ນບໍ່ລອດ ມາດູໂຣກັບອັນເມຍນີ້ແມ່ນບໍ່ລອດລະ. ເພາະວ່າຜູ້ໃດກໍມີຜິດ ຄວາມຜິດຮ້າຍແຮງເດ້ ພໍ່ແມ່ພີ່ນ້ອງ. ຄັນເຮົາເບິ່ງເລິກໆໄປລະ ຈັກໜ່ອຍລະ ເຂົາເຈົ້າຊິເອົາອັນຄວາມຜິດອອກມາເວົ້າແຕ່ລະຄົນ ລະຄົນ ລະຄົນເປັນແບບໃດ ຢູ່ຫັ້ນ. ກະຕິດຕາມເບິ່ງຂ່າວກັນໄປເດີ ພໍ່ແມ່ພີ່ນ້ອງເດີ ວ່າແນວໃດລະ. ເອົາ ຂ້າພະເຈົ້າຂໍໂຈະນີ້ກ່ອນ. ຂໍຂອບໃຈ. ກໍຂໍຂອບໃຈທ່ານໄມໂກ ແລະ ທ່ານວັນລັງ ເວົ້າມາເລື່ອງອັນເວເນຊູເອລານີ້ ມັນເກີດມາໃໝ່ໆນີ້ ພວກເຮົາກໍ ຫຼັງຈາກປີໃໝ່ມາແລ້ວ ເພິ່ນກໍຫົວມີຄວາມສຸກຄວາມສະບາຍ ເພາະວ່າຊິບໍ່ມີເລື່ອງມີລາວຫຍັງ ແປວ່າທາງທຳນີ້ເພິ່ນກໍມີແຜນການຢູ່ແລ້ວ ວ່າຊິໄປເຮັດຫຍັງ ວິທີໃດ ມັນຈຶ່ງໄປປອດໄພ. ອັນນີ້ເພາະວ່າເຂົາເຈົ້າມີແຜນການຢູ່ແລ້ວ ອາເມລິກາ ໜ່ວຍລົບພິເສດເຂົາເຈົ້າຕຽມໄວ້ພ້ອມເໝິດຕົວແລ້ວ ເພາະວ່າໄດ້ເຕືອນແລ້ວເດ້ ເຕືອນມາດູໂຣແລ້ວ ເຕືອນວ່າໃຫ້ເຊົາແລ້ວ ກໍກິດຈະການຕ່າງໆໃຫ້ຢຸດສາກ່ອນ ແຕ່ວ່າຜູ້ກ່ຽວຍັງທ້າທາຍຢູ່ ແຕ່ວ່າຜົນສຸດທ້າຍມາ ທຳລາວກໍເຮັດຕາມຄວາມລາວຄາດໝາຍໄວ້ ລາວຄວາມທີ່ໃດທຳເວົ້າ ທຳຕ້ອງເຮັດປະຕິບັດ ເພາະວ່າການມັນໃຫ້ດີຕໍ່ປະເທດຊາດອາເມລິກາ ດີຕໍ່ຊາວໂລກ ບໍ່ແມ່ນວ່າດີຕໍ່ອາເມລິກາອັນບ່ອນດຽວ ມັນດີຕໍ່ຊາວໂລກ. ເພາະວ່າເຮັດຫຍັງ ມາດູໂຣ ແປວ່າຍຶດບໍ່ນ້ຳມັນ ຍຶດກິດຈະການການຄ້າຂອງອັນນັ້ນ ອາເມລິກາທີ່ຄ້າຢູ່ເວເນຊູເອລາ ແປວ່າຍຶດໄປເປັນຂອງຕົວເອງໝົດ ແທນທີ່ວ່າຕົກລົງກັນໃຫ້ອາເມລິກາໄປເຮັດບໍລິສັດເຮັດຫຍັງ ຮັບປະມູນຢູ່ໃນຫັ້ນແລ້ວ ລົງທຶນມະຫາສານແລ້ວ ແລ້ວກໍຍຶດຂອງເຂົາເຈົ້າໄປໂດຍບໍ່ມີຄ່າຕອບແທນຫຍັງກັບຄືນມາ. ແຕ່ວ່າທຳກໍເຕືອນໄປແລ້ວ ໃຫ້ຢຸດສະຫງັດ ຢຸດໄປສາກ່ອນ ແຕ່ຜູ້ກ່ຽວຍັງທ້າທາຍຢູ່ ແຕ່ຜົນສຸດທ້າຍມາ ມາດູໂຣເພິ່ນເຮັດຫຍັງແດ່ຕໍ່ອາເມລິກາ ສ້າງອັນ ສົ່ງເຄື່ອງ ສົ່ງອັນຢາເສບຕິດບໍ ສະແກມເມີ ພວກຄໍເຊັນເຕີ ພວກຄ້າອາວຸດຕ່າງໆຫັ້ນ ແລ້ວກໍຮັບຊື້ເຄື່ອງຈາກຣັດເຊຍບໍ ຈາກອັນຈີນມາປ້ອງກັນປະເທດເພິ່ນ ແຕ່ວ່າຜົນສຸດທ້າຍມາ ເວລາອາເມລິກາໄປເຮັດແລ້ວ ເຄື່ອງໃຊ້ຂອງອັນຣັດເຊຍ ເຄື່ອງນັ້ນປ້ອງກັນທາງອາກາດເພິ່ນຫັ້ນ ກໍໃຊ້ການຫຍັງບໍ່ໄດ້ ເພາະວ່າອາເມລິກາເຂົາຮູ້ໝົດທຸກສິ່ງທຸກຢ່າງແລ້ວ ເຈົ້າຕັ້ງຢູ່ໃສແລ້ວ ວິທີໃດເຂົາຊິບໍ່ໃຫ້ຈັບໄດ້. ອັນນີ້ແປວ່າເຄື່ອງຂອງອາເມລິການີ້ມັນເໜືອແລ້ວ ບໍ່ວ່າປະເທດໃດທີ່ຈະມາຕໍ່ຕ້ານອາເມລິກາ ຫຼືເຮັດຄວາມຜິດຕໍ່ອາເມລິກາ ຖ້າບໍ່ຜິດບໍ່ພາດບໍ່ຫຍັງ ອາເມລິກາບໍ່ເຄີຍໄປແຕະຕ້ອງຄົນດີຈັກເທື່ອ. ຄົນບໍ່ດີຫັ້ນ ອາເມລິກາຕ້ອງປາບ ຕ້ອງປາມ ເພື່ອໃຫ້ເປັນຕົວຢ່າງຕໍ່ປະເທດອື່ນໆ ທີ່ວ່າຍັງຝ່າຝືນອັນການຄ້າມະນຸດ ການນັ້ນ ຄໍເຊັນເຕີ ສະແກມເມີ ພວກນັ້ນນີ້ ຕົວຢ່າງກໍຄືລາວນີ້ແຫຼະ ສາມຫຼ່ຽມທອງຄຳບໍ ອັນໜ່ວຍຫົວເຫວີຍຫົວວາຍເພິ່ນຫັ້ນນະ ແປວ່າເຂົາເຈົ້າຂຶ້ນບັນຊີດຳມາຫຼາຍປີແລ້ວ ແຕ່ວ່າຫຼັງຈາກຂະເໝນເຂົາຈັບສະແກມເມີ ຄໍເຊັນເຕີ ຢູ່ຂະເໝນແຕກໄປແລ້ວ ລາວຍັງເອົາພວກນີ້ເຂົ້າໄປຕັ້ງຢູ່ໃນອັນສາມຫຼ່ຽມທອງຄຳ ແລ້ວກໍຕັ້ງຢູ່ນະຄອນວຽງຈັນຫັ້ນອີກ ເພາະວ່າອັນນີ້ມັນກໍເປັນການຜິດພາດຢ່າງໃຫຍ່ແລ້ວ ແຕ່ອາເມລິກາເຂົາເຈົ້າກໍຕັດ ໃຫ້ ບໍ່ວ່າຢາກປາບປາມໃຫ້ມັນລຽບຮ້ອຍໝົດສ່ວນ ແຕ່ວ່າບາງປະເທດຫັ້ນ ບາງນັ້ນກໍ ເຂົາເຈົ້າກໍໂຈມຕີວ່າ ອາເມລິກາມາ ແຊກແຊງປະເທດອື່ນ ມັນບໍ່ແມ່ນປະເທດອື່ນ. ຖ້າວ່າບໍ່ມີຄວາມຜິດພາດ ເຂົາເປັນມະຫາອຳນາດໂລກ ອັນສິ່ງໃດທີ່ມັນຜິດພາດໄປ ເຂົາກໍຕ້ອງກວດກາເບິ່ງວ່າມັນແມ່ນບໍ່. ຖ້າມັນບໍ່ແມ່ນແທ້ ເຈົ້າເອົາຄວາມຈິງອອກມາຕໍ່ຕ້ານອາເມລິກາເບິ່ງວ່າ ເອົາ ໂຕນັ້ນຂ້ອຍເຮັດແນວນັ້ນແນວນັ້ນ ມັນບໍ່ໄດ້ຜິດຕໍ່ເຈົ້າ. ອັນນີ້ກໍສານໂລກເຂົາເຈົ້າກໍມີ ຕ້ອງຂຶ້ນໄປສານໂລກວ່າ ໃຜຜິດໃຜແມ່ນ. ຖ້າເຈົ້າບໍ່ຕໍ່ຕ້ານແນວນັ້ນ ແປວ່າເຈົ້າກໍຮັບຄວາມຜິດໂດຍຕົງແຫຼະ. ອັນນີ້ມັນກໍເປັນມາແນວນັ້ນ. ພໍ່ແມ່ພີ່ນ້ອງລາວກໍ ຖ້າວ່າ ຫຼັງຈາກນີ້ແລ້ວ ຫຼັງຈາກເຂົາປາບປາມອັນເວເນຊູເອລາແລ້ວ ໃນຂັ້ນຕໍ່ໄປ ອາດຈະແມ່ນປະເທດລາວ ຫຼືວ່າຄິວບາ ຕໍ່ໆໄປຫັ້ນ ມັນອາດຈະມີ ເພາະວ່າພວກນີ້ຍັງຕໍ່ຕ້ານອັນ ຕົວຢ່າງເນາະ ຄືຄິວບາຫັ້ນ ກຳລັງທ້ານັ້ນ ປະທານາທິບໍດີທຳວ່າ ຕຽມອາວຸດ ຕຽມຫຍັງລຽບຮ້ອຍແລ້ວ ຕໍ່ສູ້ທຳວ່າຊັ້ນນີ້ ຕໍ່ສູ້ອາເມລິກາ. ອາເມລິກາຫັ້ນ ເຂົາເຈົ້າຕຽມແລ້ວໄວ້ແລ້ວ ເພາະທຳແລ້ວກໍໄປເຮັດຮົ້ວອ້ອມ ຄັນຊິປະໃຫ້ພວກຄິວບາພວກນັ້ນມາກໍເຕັມອາເມລິກາໝົດແລ້ວ ເພາະວ່າພວກນີ້ເຂົ້າມາອາເມລິກາກໍສ້າງພົນລະເມືອງຂອງເຂົາເຈົ້າຫຼາຍໆ ໃນຂັ້ນຕໍ່ໄປເຂົາເຈົ້າມີແຜນ ໃຫ້ພົນລະເມືອງເຂົາເຈົ້າຫຼາຍແລ້ວ ກໍເປັນຫຼາຍກວ່າອາເມລິກາແລ້ວ ເຂົາເຈົ້າກໍວ່າເປັນປະເທດຂອງເຂົາ ອັນມັນຊິຍຶດອຳນາດໄປໃນຕົວມັນເອງ. ອັນນີ້ບໍ່ວ່າປະເທດໃດຢາກເຂົ້າມາໃນສະຫະລັດອາເມລິກາ ປານນັ້ນຊິມາຕິວ່າອາເມລິກາເຮັດບໍ່ຖືກ. ອາເມລິກາຮັບລ້ຽງໝົດທົ່ວໂລກນີ້ ເຂົ້າມາຢູ່ອາເມລິກາ. ຖ້າເຈົ້າເປັນຄົນດີ ເຈົ້າມາຢູ່ອາເມລິການີ້ໄດ້. ຖ້າພວກທ່ານວ່າອາເມລິກາບໍ່ດີ ພວກທ່ານກໍອອກຈາກອາເມລິກາ. ອາເມລິກາບໍ່ໄດ້ຕ້ອງການວ່າຄົນບໍ່ດີ ອາເມລິກາຕ້ອງການຄົນດີທັງນັ້ນ. ບໍ່ວ່າຄົນດີຢູ່ໃສ ສະໄໝກ່ອນເຂົາເຈົ້າ ຄົນດີ ຄົນມີຄວາມຮູ້ສູງ ອາເມລິກາຈ້າງເຂົ້າມາຢູ່ໃນອາເມລິການີ້ ບໍ່ແມ່ນວ່າເຈົ້າບໍ່ຕ້ອງຂໍເຂົ້າມາດອກ. ຖ້າເຈົ້າມີຄວາມດີ ຄວາມຮູ້ ຄວາມສາມາດ ອາເມລິກາຊື້ເຂົ້າມາແຕ່ສະໄໝກ່ອນນະ. ປັດຈຸບັນນີ້ອາເມລິກາເຂົາເຈົ້າຮູ້ໝົດທຸກອັນແລ້ວ ເພາະວ່າໂຕໃດ ປະເທດໃດ ຜູ້ໃດເຮັດແນວໃດ ອາເມລິກາຮູ້ໝົດທຸກສິ່ງທຸກຢ່າງ. ເພາະວ່າບໍ່ແມ່ນວ່າພວກເຈົ້າຢູ່ເຮັດແນວໃດ ອາເມລິກາຊິບໍ່ຮູ້ ແປວ່າເຂົາເຈົ້າຮູ້ໝົດແລ້ວ. ເພາະວ່າສະໄໝໂລກສະໄໝປັດຈຸບັນນີ້ ໃຜເຮັດຫຍັງຢູ່ເຂດໃດຢູ່ບ່ອນໃດ ມັນກໍຮູ້ກັນໝົດ. ບໍ່ແມ່ນວ່າຊິມາຫາວ່າສັ່ງອາເມລິກາໄປເຮັດໃຫ້ປະເທດນັ້ນປະເທດນີ້ ແທນທີ່ຈະຢູ່ແຕ່ປະເທດຕົນເອງ. ອັນນັ້ນພວກທ່ານໃຫ້ເອົາໄປພິຈາລະນາເບິ່ງກ່ອນວ່າ ອາເມລິກາເປັນແນວໃດ ແລະ ພວກທ່ານເປັນແນວໃດ. ອັນນີ້ມັນຕ້ອງໄປຊັ່ງຊາກັນເບິ່ງກ່ອນ. ອັນນີ້ກະ ມັນກະຂຶ້ນຢູ່ກັບພວກທ່ານພິຈາລະນາເອງ. ຄັນພວກທ່ານວ່າອາເມລິກາບໍ່ດີ ກໍບໍ່ຕ້ອງເຂົ້າມາຢູ່ອາເມລິການີ້. ອັນນີ້ຂ້າພະເຈົ້າໃຫ້ຄວາມຄິດຄວາມເຫັນແນວນັ້ນເນາະ. ເອົາ ຂໍຂອບໃຈ. ແມ່ນແຫຼະ ຂ້າພະເຈົ້າຈະຂໍເພີ່ມເຕີມອີກ ເລື່ອງຂ່າວນີ້ເປັນເລື່ອງທີ່ສຳຄັນ ເພາະວ່າເຮົາກໍຟັງສຽງທີ່ວ່າຕໍ່ຕ້ານວ່າປະທານາທິບໍດີທຣຳນີ້ເປັນຄົນທີ່ວ່າຜະເດັດການ ໃຊ້ອຳນາດເຂົ້າໄປຈັບເອົາຜູ້ນຳປະເທດອື່ນຫັ້ນ ມາດຳເນີນອັນຕາມຂໍ້ອັນຫາວ່າຜິດທາງກົດໝາຍ. ຂ້າພະເຈົ້າຂໍຢ້ຳ ກ່ອນເຮົາຊິຈົບເລື່ອງນີ້ໄປໃນຂ່າວຂອງເຮົາໃນມື້ນີ້ ກໍຄືວ່າ ຂໍ້ຫາຫຼັກທີ່ທາງການສະຫະລັດອາເມລິກາປະກາດຈັບນິໂກລັສ ມາດູໂຣ ພ້ອມດ້ວຍພັນລະຍານີ້ ແມ່ນຂໍ້ຫາສຳຄັນນີ້ ຟັງຄັກໆ ເພິ່ນວ່າ Narco Terrorism ໂຕນີ້ນະແປວ່າໃຊ້ຢາເສບຕິດມາທຳລາຍອາເມລິກາ. ປັດຈຸບັນນີ້ໃນສາຍຕາຂອງສະຫະລັດແລ້ວ ແມ່ນມາດູໂຣນີ້ຮ່ວມມືກັບສັດຕູຂອງສະຫະລັດອາເມລິກາ ຊຶ່ງມີຈີນ, ຣັດເຊຍ ຢູ່ເບື້ອງຫຼັງທັງໝົດ ວາງແຜນຍຸດທະການ, ຍຸດທະສາດທຳລາຍອາເມລິກາ ໂດຍແມ່ນນາຍມາດູໂຣນີ້ ໃຫ້ຄວາມຮ່ວມໄມ້ຮ່ວມມື ວາງແຜນທັບມ້າງທຳລາຍອາເມລິກາ ໂດຍໃຊ້ຢາເສບຕິດອັນຮ້າຍແຮງນີ້ ເຂົ້າມາທຳລາຍສັງຄົມອາເມລິກາໃຫ້ອ່ອນແອ, ໃຫ້ອ່ອນເພຍລົງ, ສ້າງຄວາມປັ່ນປ່ວນໃນສັງຄົມຂອງອາເມລິກາທຸກລະດັບຂັ້ນເດ້. ເພິ່ນໄດ້ເວົ້າ ອາເມລິກາໄດ້ຍົກບັນຫານີ້ຂຶ້ນມາເວົ້າເປັນບັນຫາສັງຄົມ. ພວກເຮົາໃນນາມເປັນປະຊາຊົນຄົນທຳມະດາ ຕ້ອງຟັງ, ຕ້ອງໃຫ້ໂອກາດ. ລາຍລະອຽດຕ່າງໆນີ້ກໍຈະຖືກນຳມາສະເໜີ ແລະ ອອກຂ່າວເຜີຍແຜ່ຂ່າວ ໃຫ້ມະຫາຊົນໄດ້ຮູ້ຈັກ ໄດ້ຊາບນຳ ຕອນທີ່ມີການຟ້ອງຮ້ອງກັນ. ດຽວນີ້ນີ້ ຂ້າພະເຈົ້າເວົ້າໄດ້ວ່າ ສະຫະລັດອາເມລິການີ້ນະ ມີຂໍ້ມູນກ່ຽວກັບແບັງອາຄາວຂອງມາດູໂຣນີ້ເດ້ ເອົາເງິນມາຈາກໃສ ຢູ່ເບື້ອງຫຼັງ ແມ່ນຈີນຢູ່ເບື້ອງຫຼັງເດີ. ເຂົາເຈົ້າມີຮອດອາຄາວນຳເບີນະ. ການຕິດຕໍ່ມີຫຍັງຕ່າງໆ ເຂົາເຈົ້າໄດ້ອັດໄວ້ເບິດ ເຂົາເຈົ້າຊິເອົາອອກມາເປີດເຜີຍ. ຄືທ່ານໄມໂກ້ ແພງດີເວົ້າເມື່ອກີ້ນີ້ວ່າ ມີຄົນໂຈມຕີ ຖາມທ່ານລັດຖະມົນຕີຕ່າງປະເທດ ທ່ານຣູບິໂອ ວ່າອາເມລິການີ້ຢາກໄດ້ນ້ຳມັນເວເນຊູເອລາ. ອັນນີ້ຂ້າພະເຈົ້າໄປຮຽນຮູ້ ແລ້ວກໍຕິດຕາມເອົາຂໍ້ມູນມາ. ທ່ານຜູ້ຟັງເອີຍ ໃຫ້ລວມໄປເຖິງຫູລັດຖະບານ ສປປ ລາວ ເດີ. ສະຫະລັດອາເມລິກາດຽວນີ້ບໍ່ຕ້ອງການອິມພອດນ້ຳມັນເດ້. ດຽວນີ້ອາເມລິກັນເປັນປະເທດທີ່ສົ່ງນ້ຳມັນຂາຍອອກນຳເບີໜຶ່ງໃນໂລກນີ້ເດ້. ໃຫ້ເຂົ້າໃຈເດີ. ທ່ານຣູບິໂອ ມາໂກ ຣູບິໂອ ເພິ່ນເວົ້າ ບອກວ່າ ອາເມລິກາບໍ່ຕ້ອງການນ້ຳມັນ, ອາເມລິກາມີພຽງພໍແລ້ວ ເພິ່ນເວົ້າ. ຄັນອາເມລິກາຢາກຂາຍນ້ຳ ຢາກເຮັດນ້ຳມັນນັ້ນນະ ສັ່ງເຂົາເຈົ້າຕຽມພ້ອມໄປແລ້ວ ຊິປັ່ນ ຊິໄປດູດເອົາຢູ່ໃສຂອງອາເມລິກາ ຢູ່ອາລາສກາ ຢູ່ໃນຂອງດິນຂອງອາເມລິກາເຕັມໄປໝົດ. ອາເມລິກາເປັນນຳເບີວັນຂາຍນ້ຳມັນແລ້ວ. ຢ່າໄປຟັງຄວາມໂຄສະນາຊວນເຊື່ອ ບິດເບືອນເປັນຄວາມຈິງ ວ່ານ້ຳມັນອາເມລິກາບໍ່ມີ. ອັນນັ້ນແຫຼະ ເປັນການຂີ້ຕົວະຂ່າວປອມ. ກັບມາເລື່ອງເວເນຊູເອລານີ້ກໍເຊັ່ນດຽວກັນ. ອາເມລິການີ້ໄດ້ເຕືອນຂໍຮ້ອງໃຫ້ເວເນຊູເອລາໃຫ້ຄວາມຮ່ວມໄມ້ຮ່ວມມື ໃຫ້ຍຸຕິການສົ່ງຢາພິດອັນຮ້າຍແຮງເຂົ້າມາທຳລາຍອາເມລິກາ, ແຕ່ວ່າມາດູໂຣນີ້ບໍ່ຍອມຟັງ ເພາະວ່າມາດູໂຣມີຄົນໜູນຢູ່ເບື້ອງຫຼັງ. ການເຂົ້າຈັບກຸມໂຕມາດູໂຣນີ້ ທ່ານຜູ້ຕິດຕາມລາຍການພວກເຮົາເອີຍ, ປະຊາຊົນເວເນຊູເອລາບໍ່ຕາຍຈັກຄົນໃດ. ເຂົ້າໃຈເດີ. ຜູ້ທີ່ຕາຍຫັ້ນແມ່ນຄົນຄິວບາ, ທະຫານຄິວບາ 30 ກວ່າຄົນ. ຄຳຖາມທ່ານຖາມເບິ່ງດູວ່າ ຄິວບາມາເຮັດຫຍັງຢູ່ເວເນຊູເອລາ? ຂ່າວສຸດທ້າຍນີ້ອອກມາວ່າ ມາດູໂຣນີ້ບໍ່ໄດ້ເຊື່ອໃຈກອງກຳລັງທະຫານຂອງເວເນຊູເອລາເດ້. ເພື່ອຮັກສາຄວາມປອດໄພຫັ້ນ ໄດ້ໄປເອົາກອງກຳລັງຂອງຄິວບາມາຮັກສາ ຈຶ່ງເກີດຄວາມເສຍຫາຍລົ້ມຕາຍ ເມື່ອກຳລັງເດນຕາເຂົ້າໄປຍຶດເອົານາຍມາດູໂຣກັບເມຍ. ເພາະຫຍັງ? ເພາະວ່າເພິ່ນປົກປ້ອງເດ້. ກອງກຳລັງເວເນຊູເອລາບໍ່ໄດ້ຖືກໄວ້ວາງໃຈຈາກມາດູໂຣ ຊຶ່ງເປັນປະທານປະເທດເດ້. ມັນຢູ່ໃສ? ຄວາມໝາຍອອກມາວ່າ ປະຊາຊົນຂອງເວເນຊູເອລານະເບື່ອໜ່າຍມາດູໂຣນີ້ຮ້າຍແຮງ. ດຽວນີ້ປະຊາຊົນເວເນຊູເອລາຂອບໃຈປະທານາທິບໍດີໂດນັລ ທຣຳ ທີ່ໄປຊ່ອຍປົດປ່ອຍເອົາ ຄັນຊິວ່າມານຮ້າຍກໍມາດູໂຣນີ້ອອກຈາກປະເທດເວເນຊູເອລາ. ສຳຄັນແນວໜຶ່ງອີກທີ່ເຮົາຈະເພັ່ງເລັງ ເຮົາຈະຕ້ອງເບິ່ງ ປະທານາທິບໍດີໂດນັລ ທຣຳ ບໍ່ໄດ້ທຳລາຍລັດຖະບານການບໍລິຫານປະເທດປັດຈຸບັນນີ້ໃດ໋ ບໍ່ໃດ໋. ເພິ່ນຈັບເອົາແຕ່ມາດູໂຣກັບເມຍ. ດຽວນີ້ຜູ້ນຳໃໝ່ຂອງເວເນຊູເອລາກໍແມ່ນຮອງປະທານາທິບໍດີ ເປັນຮອງມາດູໂຣ ໂທ ຕອນມີອຳນາດຫັ້ນຢູ່ ຊື່ວ່າ ເດລຊີ ໂຣດຣິເກສ ຂຶ້ນກຳອຳນາດແທນ. ຄັນອາເມລິກັນ ແລະ ໂດນັລ ທຣຳ ຢາກຈະທຳລາຍເວເນຊູເອລາຫັ້ນນະ ເພິ່ນໃຊ້ເຮືອບິນສັ່ງລະເບີດທຳລາຍມູນໝົດແລ້ວ. ອັນນີ້ລະ ເຮົາຕ້ອງໃຊ້ສະຕິ ແລະ ຄວາມຄິດວ່າ ການປົກຄອງຂອງປະເທດບໍລິຫານເວເນຊູເອລານີ້ຍັງຢູ່ເດ້ ປ່ອຍໃຫ້ປະຊາຊົນເວເນຊູເອລາເລືອກຕັ້ງເອົາເອງ ເຂົາເຈົ້າຊິມັກແນວໃດ ແມ່ນໂອກາດ. ເມືອງລາວເຮົາມີບໍ່? ທ່ານຜູ້ຕິດຕາມລາຍການຂອງພວກເຮົາ ປ່ອຍໃຫ້ປະຊາຊົນເລືອກຕັ້ງເອົາຜູ້ນຳເອງ 50 ປີແລ້ວບໍ່ໄດ້ມີເດ້ ແມ່ນບໍ່ເນາະ? ຂ້າພະເຈົ້າຢາກຂໍເພີ່ມຊັ້ນ ມີຫຍັງບໍ່ ໄມເຄິລ ກ່ອນເຮົາຊິໄປຫາປະເດັນອື່ນ. ຢາກເພີ່ມໜ້ອຍໜຶ່ງເນາະ ກ່ອນຊິໄປອັນອື່ນ ຢາກເພີ່ມໜ້ອຍໜຶ່ງ ອັບເດດໜ້ອຍໜຶ່ງ ກະອີ່ຫຍັງກະຢ່າ ກະເບິ່ງໄປ ພໍ່ແມ່ພີ່ນ້ອງເອີຍ ວ່າມັນເປັນຈັ່ງໃດ ໃຫ້ເຮົາຄິດໃຈວ່າແມ່ນເລື່ອງການເມືອງ ການເມືອງ ໃຫ້ເຂົ້າໃຈເລື່ອງການເມືອງ ທຸກສິ່ງທຸກຢ່າງຢູ່ໃນໂລກນີ້ມັນກະເລື່ອງການເມືອງເບິດລະ ແຕ່ວ່າເຮົາເບິ່ງເຫດເບິ່ງຜົນວ່າເປັນແນວໃດ ອັນໃດໄດ້ ອັນໃດເສຍ ອັນໃດມີປະໂຫຍດ ອັນໃດບໍ່ມີປະໂຫຍດ ກະໃຫ້ພໍ່ແມ່ພີ່ນ້ອງລາວເບິ່ງ. ແລ້ວບັດນີ້ຂ້າພະເຈົ້າຊິມາຂໍເວົ້າອັນນີ້ຕື່ມອີກໜ້ອຍໜຶ່ງຊະ ອັນທີ່ວ່າ ຂ່າວຜູ້ໃດກໍເນາະວ່າປີນີ້ລະ 2026 ນີ້ລະ ລາວຊິມີການປ່ຽນແປງ ກໍເບິ່ງໄປວ່າເພິ່ນຊິປ່ຽນແປງໄປໃນຮູບໃດ ຊິມີການເລືອກຕັ້ງໃຫຍ່ບໍ່ ຈັ່ງ ຫຼືວ່າແນວໃດ ກໍເບິ່ງໄປນຳກັນ ກໍແມ່ນເລື່ອງການເມືອງ ວ່າ ສປປ ລາວ ຊິປ່ຽນໄປແບບໃດ ຊິປ່ຽນແຕ່ຄົນບໍ່ ຫຼືວ່າລະບອບເອົາໄວ້ຄືເກົ່າບໍ່ ຫຼືວ່າຊິປ່ຽນໄປພ້ອມກັນ ກະສຳຄັນ ພໍ່ແມ່ພີ່ນ້ອງ. ກະອີ່ຫຍັງກະຢ່າເບິດ ໃຫ້ເບິ່ງຕົວຢ່າງບົດຮຽນອັນນີ້ລະ ບົດຮຽນເວເນຊູເອລານີ້ ມັນມີບົດຮຽນເດ້ ພໍ່ແມ່ພີ່ນ້ອງ ອັນໃດດີ ອັນໃດບໍ່ດີ ອັນໃດຜົນໄດ້ຜົນເສຍ ອັນໃດມີປະໂຫຍດບໍ່ມີປະໂຫຍດ. ຢາກໃຫ້ພໍ່ແມ່ພີ່ນ້ອງລາວຄິດຄືກັນ ບໍ່ຢາກໃຫ້ງົມງາຍ ຢາກວ່າຈັ່ງຊັ້ນລະ. ເອົາ ຂໍຈົບທ່ານວັນລັງ. ເຈົ້າ ອັນນ່າ ຢາກຂໍເສີມໜ້ອຍເນາະ ອັນລາວເພິ່ນປະກາດວ່າຊິມີການປ່ຽນແປງນີ້ນະ ມັນກະມີຄຳເວົ້າຕົວໜຶ່ງ ເຂົາເຈົ້າຖາມກັນ ພັກລັດປ່ຽນແປງ ສປປ ລາວ ຫາກແຕ່ວ່າມີແຕ່ພັກລັດໄດ້ປ່ຽນແປງຢູ່ໃນ ສປປ ລາວເດ້ ແຕ່ວ່າມັນບໍ່ໄດ້ລວມປະຊາຊົນໃສ່ນຳໃດ ທ່ານມັນກໍແພງດີ ຢາກໃຫ້ເພິ່ນລວມປະຊາຊົນໃສ່ນຳຊາ ມັນຈະຄ່ອຍເປັນການປ່ຽນແປງແທ້. ຂ້າພະເຈົ້າຢາກວ່າຈັ່ງຊັ້ນ. ແມ່ນຕົວທ່ານ ຈັດສີ ແມ່ນແລ້ວ ເວົ້າຊັ້ນເດ້ ຖືກຕ້ອງແລ້ວ. ໂອ້ ດີໃຈ ເຮົາຕົບມືອີກນະ ຄັນມີການປ່ຽນແປງ ຄັນປ່ຽນແປງແມ່ນປ່ຽນແປງຈາກປະຊາຊົນຫັ້ນນະ. ເພິ່ນກໍວ່າປະຊາທິປະໄຕເປັນຂອງປະຊາຊົນ ເຫັນບໍ່ ຜູ້ນຳເພິ່ນກໍ ເວົ້າ ນັ້ນນະ ແຕ່ເພິ່ນປ່ຽນແປງ ແຕ່ວ່ານັ້ນນະ ອັນພັກລັດເພິ່ນເຮັດເອງປ່ຽນແປງ ສປປ ລາວນະ ກໍຄືເກົ່າ ບໍ່ມີຫຍັງໝົດ. ເພິ່ນຊິປ່ຽນແປງຢູ່ ເພິ່ນກຳລັງປະຊຸມກັນຢູ່ປັດຈຸບັນນີ້ນະ ເພິ່ນກຳລັງປະຊຸມກັນຢູ່ເດ້. ນັ້ນແຫຼະ ຄັນບໍ່ຢ້ານແບບສະຖານະການແບບໃນເວເນຊູເອລາເກີດຂຶ້ນກັບ ສປປ ລາວນະ ໃຫ້ປ່ຽນຊະ ປ່ຽນ ຄືເວົ້າ ປ່ຽນປະຊາຊົນຫັ້ນນະ ປ່ຽນນະ ປ່ຽນໃຫ້ຖືກໃຈປະຊາຊົນຫັ້ນນະ. ຄັນຢ້ານຫຼາຍກໍມອບໃຫ້ປະຊາຊົນແລ້ວກໍແລ້ວ. ເທົ່ານັ້ນ. ຊິມີສັງ ຊິໄປຫາເລື່ອງຫາລາວຫຍັງ ອັນໃດກໍວ່າຊິປ່ຽນ ປ່ຽນເຈົ້າແຂວງບໍ່ປ່ຽນ ເພິ່ນເວົ້າກັນ. ດຽວນີ້ຫັ້ນ ສາຂ້າພະເຈົ້າອ່ານແລ້ວຕິດຕາມໃກ້ຊິດຢູ່ນີ້ ແມ່ນຄະນະພັກປະຊາຊົນປະຕິວັດລາວ ຄະນະກຳອຳນາດນີ້ ພະຍາຍາມທຸກສິ່ງທຸກຢ່າງສ້າງພາບພົດຕົວເອງໃຫ້ມີຄວາມຊອບທຳ ວ່າເພິ່ນເປັນຜູ້ເຮັດຖືກ ບໍລິຫານປະເທດຊາດຖືກ ສ້າງຜົນປະໂຫຍດໃຫ້ແກ່ປະຊາຊົນ. ແຕ່ວ່າຄວາມເປັນຈິງນັ້ນ ມັນສວນກັນກັບຄວາມເວົ້າເພິ່ນນະ ມັນສວນກັນ ມັນກົງກັນຂ້າມກັນ. ດຽວນີ້ມັນຢູ່ໃນລັກສະນະໃນຂັ້ນນັ້ນ ອັນປັດຈຸບັນນີ້ ອຳນາດຂອງຕ່າງປະເທດ ທາງເສດຖະກິດຕ່າງປະເທດ ແມ່ນຄວບຄຸມເບິດແລ້ວ ກຳເບິດແລ້ວ. ຈະເວົ້າແລະປະກາດເວົ້າໄດ້ກໍຄືຈີນນັ້ນເອງ ມີສິດແລະອຳນາດກຳເສດຖະກິດຂອງລາວທຸກພາກສ່ວນໝົດລະ. ອັນນີ້ນີ້ ມັນເປັນສຳຄັນ ໂດຍສະເພາະເວົ້າເລື່ອງສ້າງ ເຮົາບໍ່ເວົ້າເລື່ອງປ່າໄມ້ວ່າເສດຖະກິດມັນກໍຕັດໝຸ່ນໄປເບິດລະ ແປນໄປໝົດລະ. ຕໍ່ມາບັດນີ້ເສດຖະກິດນີ້ ສ້າງເຂື່ອນ 100 ກວ່າເຂື່ອນ ດຽວນີ້ກໍຈີນກຳໝົດແລ້ວ. ສາມ ອັນນີ້ ທາງລົດໄຟຄວາມໄວສູງ ຄວາມໄວຕ່ຳ ເຮົາກໍບໍ່ເວົ້າລະ ທາງລົດໄຟ ກໍຈີນເປັນເຈົ້າຂອງ. ປະຊາຊົນລາວເດ້ ໄດ້ຜົນປະໂຫຍດຫຍັງບໍ່? ທ່ານໄມໂກ້ ແພງດີ ຢາກໃຫ້ທ່ານຊ່ອຍວິຈານເບິ່ງ. ຕໍ່ມາ ໄຟຟ້າລາວ ຈີນເປັນເຈົ້າຂອງແລ້ວ. ຕໍ່ມາ ສາຍການບິນລາວ ຈີນເປັນເຈົ້າຂອງແລ້ວ. ເອົ້າ ຢູ່ໃສ? ປະຊາຊົນລາວໄດ້ຜົນປະໂຫຍດ? ຜົນປະໂຫຍດອັນນີ້ປະກາດຊື່ໆວ່າປະຊາຊົນລາວຊິໄດ້ຜົນ ແຕ່ທີ່ຈິງແລ້ວ ປະຊາຊົນລາວຫັ້ນບໍ່ໄດ້ຜົນ ແມ່ນຄະນະກຳອຳນາດຫັ້ນໄດ້ຜົນ. ປະຊາຊົນຍັງທຸກຍາກຢູ່ຄືເກົ່າ. ນີ້ບໍ່ ພວກທ່ານເວົ້າວ່າຊິປ່ຽນນະ? ຄັນປ່ຽນຫັ້ນປ່ຽນແທ້ ປ່ຽນໃຫ້ປະຊາຊົນນັ້ນໄດ້ຮັບຜົນປະໂຫຍດນຳ ມັນຈະເປັນການດີ. ເອົາ ທ່ານໄມໂກ້ ແພງດີ ຊ່ອຍວິຈານເບິ່ງດູ ອັນເລື່ອງໂຕນີ້ນະ. ກະ ໃຜໄດ້ຜົນປະໂຫຍດແທ້ດຽວນີ້? ຜົນປະໂຫຍດນີ້ແຫຼະ ຄັນພໍ່ແມ່ພີ່ນ້ອງລາວກໍຮູ້ແລ້ວ ພວກທີ່ຢູ່ໃກ້ຄຽງກໍມີແຕ່ຈີນກັບຫວຽດນາມຫັ້ນແຫຼະ ຄັນຊິເວົ້າແລ້ວ. ຜູ້ທີ່ໄດ້ຜົນປະໂຫຍດຫຼາຍກວ່າໝູ່ເບິດ ແລ້ວກໍພໍ່ແມ່ພີ່ນ້ອງລາວກໍເຂົ້າໃຈດີແລ້ວວ່າເປັນແນວໃດ. ຄັນຈີນມາເຮັດທຸລະກິດແທ້ໆ ກໍມີແຕ່ຈີນເບິດເດ້. ຜົນປະໂຫຍດໄດ້ຫຼາຍກວ່າໝູ່. ດຽວນີ້ແຮ່ງຫຼາຍ ຢູ່ອັນນະຄອນຫຼວງວຽງຈັນນັ້ນ ມີແຕ່ຈີນເບິດນະ ຈີນຄຸມເບິດທຸກສິ່ງທຸກຢ່າງ. ເອົາໄປເອົາມານີ້ກໍເຫັນບໍ່ ລາວກໍຍັງໄດ້ຮັບຮູ້ ໃຊ້ເງິນຢວນອີກ. ໂຕນີ້ເຫັນບໍ່ ເລື່ອງການເງິນຄືກັນ ກໍແມ່ນຈີນເບິດ. ກໍວ່າຈັ່ງຊັ້ນລະ ເວົ້າອັນແບບງ່າຍໆ ກໍຄືພວກນັກທ່ອງທ່ຽວຈີນເຂົ້າມາລາວນີ້ນະ ເບິ່ງຕົວຢ່າງງ່າຍໆ ແປວ່າລາວນີ້ຊິໄດ້ທີ່ສຸດ ຍາກທີ່ສຸດ ຊິໄດ້ເງິນນັ້ນນຳນັກທ່ອງທ່ຽວຈີນຫັ້ນ ເຫັນບໍ່? ຂອງມັນມີເບິດແລ້ວ ຄັນໄປມັນກໍໄປພັກເຊົາ ມັນກໍໄປໂຮງແຮມຈີນ ເຫັນບໍ່? ໄປຮ້ານອາຫານ ຮ້ານອາຫານຈີນບໍ່? ອັນຮັບສົ່ງກໍມີແຕ່ຂອງຈີນ ຈີນເບິດ ມາຫາຢູ່ຫັ້ນ ຢູ່ໃສອັນເງິນທີ່ໄດ້ນຳຈີນບໍ່ມີ ພໍ່ແມ່ພີ່ນ້ອງ. ອັນນັ້ນແຫຼະ ຜົນປະໂຫຍດແມ່ນຈີນເບິດ. ປານນັ້ນຍັງຊິມາອັນຍົກຍ້ອງວ່າຈີນດີຢູ່. ໂອ້ຍ ຂ້າພະເຈົ້າບໍ່ຈັກຊິວ່າແລ້ວ ເບິດປັນຍາວ່າຢູ່ຊື່ໆ. ຫວຽດນາມຄືກັນ ເຫັນບໍ່? ພວກທີ່ອັນອີ່ຫຍັງກໍແມ່ນຫວຽດນາມແລ້ວໄດ້ຜົນປະໂຫຍດກ່ອນໝູ່ ແລ້ວກໍລັງເລເຂົ້າມາຫັ້ນບັກຫຼາຍໆ ກໍມີແຕ່ຄົນຫວຽດມາຢູ່ ຢູ່ແລ້ວໝົດແລ້ວກໍມາຖືສັນຊາດລາວ ອອກບັດໃຫ້ລາວໃຫ້ເຂົາອີກ ເປັນພົນລະເມືອງຂອງລາວອີກຢູ່ຫັ້ນ. ໄອ້ເດ້ ເຂົາມີແຕ່ໄດ້ເດ້ ພໍ່ແມ່ພີ່ນ້ອງລາວ. ອັນນີ້ມັນເລື່ອງຈິງ. ພໍ່ແມ່ພີ່ນ້ອງລາວຊິເຂົ້າໃຈເບິດລະ. ຂ້າພະເຈົ້າຜູ້ໃດເຫັນວ່າເຂົາກໍຈົ່ມເບິດເດ້. ມີແຕ່ຈີນກັບອັນຫວຽດນາມລະ ແຕ່ເໜືອຮອດໃຕ້ ໃຕ້ກໍມີແຕ່ຄົນເຂົາ. ຄົນລາວນີ້ເຫັນຍາກໜ້ອຍລະ ເຂົາເຈົ້າກໍວ່າຈັ່ງຊັ້ນເດ້. ອັນນີ້ລະ ມັນອັນຜົນປະໂຫຍດ ຢາກວ່າແນວນັ້ນລະ. ບໍ່ຮອດນີ້ລະ ຢາກວ່າໃຫ້ອັນນ່າ ຜູ້ນຳລາວຫັ້ນຍັງອັນນ່າ ຄິດເບິ່ງຄັກໆ. ຄັນວ່າປ່ຽນ ປ່ຽນແນວໃດ? ປ່ຽນແນວໃດກໍຢາກໃຫ້ ອັນນີ້ລະ ໃຫ້ປະຊາຊົນລາວນີ້ລະ ເປັນຜູ້ມີອຳນາດ ໃຊ້ສິດຜົນປະໂຫຍດຂອງຄົນລາວແທ້ ທີ່ເຮັດການເລືອກຕັ້ງບໍ ທີ່ເຮັດການບໍລິຫານຕ່າງໆນີ້ ຢາກໃຫ້ລາວຫັ້ນລະເບິດ ເປັນໂຕຂອງໂຕເອງ ເອກະລາດຂອງໂຕເອງ. ຢາກວ່າຈັ່ງຊັ້ນ ບໍ່ແມ່ນຊິໃຫ້ໄປຂຶ້ນກັບຊາດອື່ນ. ດຽວນີ້ຂຶ້ນກັບຊາດອື່ນແລ້ວ ເພາະວ່າເຮັດຫຍັງກໍບໍ່ໄດ້ເບິດ. ແຕ່ວ່າລາວນີ້ຊິຫຼຸດອອກໄດ້ບໍ່? ເພາະວ່າຈີນກັບຫວຽດນາມກໍຄຸມກັນຢູ່ຫັ້ນເດ້. ຊິອອກໄປໄດ້ບໍ່ຢູ່ຫັ້ນລະ ບັນຫານີ້ລະ. ກະເບິ່ງໄປພໍ່ແມ່ພີ່ນ້ອງລາວ. ຢາກວ່າຈັ່ງຊັ້ນ ນີ້ລະ ຈັ່ງຢາກໃຫ້ເຮົາເວົ້າເຮົາວ່ານີ້ ເພາະຢາກໃຫ້ພໍ່ແມ່ພີ່ນ້ອງລາວຄິດນຳກັນ. ເພາະວ່າພີ່ນ້ອງລາວເດ້ເປັນຜູ້ເຈົ້າຂອງປະເທດຊາດ ດຳລົງຊີວິດຢູ່ຫັ້ນ ແຮ່ງຊິເຂົ້າໃຈດີ ພໍ່ແມ່ພີ່ນ້ອງ ຢູ່ກັບສະພາບຕົວຈິງ. ຢາກວ່າຈັ່ງຊັ້ນລະ. ເອົາ ຂໍມີເທົ່ານັ້ນ ທ່ານວັນລັງ. ເອົາ ຢາກເສີມໜ້ອຍໜຶ່ງເນາະ ວ່າ ເຊີນ ເຊີນ ພັກລັດເພິ່ນປ່ຽນແປງການປົກຄອງ ປານນີ້ປ່ຽນປະເທດຫັ້ນ ມັນກໍຖືກຕ້ອງແລ້ວ ເພິ່ນກໍປ່ຽນແລ້ວປັດຈຸບັນນີ້. ສິ່ງຂອງຕ່າງໆ ຫຼືວ່າທຸລະກິດຕ່າງໆ ກໍເປັນຂອງຕ່າງປະເທດ ແລ້ວກໍເປັນຂອງແຈກຂອງແກວ ມັນກໍຖືກຕ້ອງ ທັງພັກທັງລັດເພິ່ນເວົ້າ ປ່ຽນແປງປະເທດບ້ານເມືອງໃຫ້ຈະເລີນຮຸ່ງເຮືອງ ແລ້ວກໍເປັນໜີ້ເປັນສິນເຂົາ ວ່າມາວ່າ ລາວຫັ້ນຈະເລີນຮຸ່ງເຮືອງ ມັນກະຈະເລີນຢູ່ ມັນຫາກແມ່ນຂອງເກັກຂອງແກວໝົດ. ພວກທ່ານ ພໍ່ແມ່ພີ່ນ້ອງລາວຫັ້ນລະເປັນທຸກເປັນຍາກ ແຕ່ເປັນຂີ້ຂ້າມາໃຊ້ຢູ່ໃນປະເທດຕົນເອງ. ພວກທ່ານກະຄິດເບິ່ງວ່າພັກລັດນັ້ນປ່ຽນແປງໃຫ້ພວກທ່ານໝົດແລ້ວເດີ ພໍ່ແມ່ພີ່ນ້ອງລາວ. ຄັນພວກທ່ານມີຈິດມີໃຈແນວໃດ ພວກທ່ານກະຢາກປ່ຽນແປງແນວອື່ນ ຢາກມ້າງເພແນວໃດ ດັດແປງແນວໃດ ກະຢາກໃຫ້ພາກັນຮ່ວມໄມ້ຮ່ວມມື ສະມາຄົມປະສານກັນ ໃຫ້ຮ່ວມແຮງຮ່ວມຈິດຮ່ວມໃຈກັນ. ຖ້າພວກທ່ານເປັນປະຊາຊົນລາວ ປະເທດລາວກະຍັງເປັນຂອງພວກທ່ານໝົດທຸກຜູ້ທຸກຄົນ. ໃຫ້ຮ່ວມແຮງຮ່ວມຈິດຮ່ວມໃຈກັນ ໃຫ້ປ່ຽນແປງການປົກຄອງ. ຖ້າພວກທ່ານບໍ່ປ່ຽນແປງການປົກຄອງ ມັນກະຂຶ້ນຢູ່ນຳເຈັກນຳແກວຫັ້ນໝົດປະເທດລາວຫັ້ນ ເພາະວ່າພັກລັດຫັ້ນບໍ່ມີແນວຊິເວົ້າແລ້ວ ປັດຈຸບັນນີ້ ມີແຕ່ເປັນຂີ້ຂ້າມາໃຊ້ ເປັນຕົວແທນຂອງຕ່າງປະເທດ. ອັນນີ້ພວກເຮົາເວົ້າກະບໍ່ແມ່ນດູຖູກຄົນລາວເຮົາ, ຄົນລາວເຮົາກະມີຈິດມີໃຈດີຢູ່ ຢາກຮັກຫອມປະເທດຊາດບ້ານເມືອງ, ແຕ່ຜູ້ນຳຫັ້ນມັນບໍ່ມັກນັ້ນ ຢາກເປັນຂີ້ຂ້າມາໃຊ້ຕ່າງປະເທດນັ້ນ ກະສຸດແລ້ວແຕ່ຜູ້ມັກວິທີໃດເນາະ. ເອົາ ຂໍຂອບໃຈ. ເຈົ້າ ຈະເພີ່ມເຕີມກ່ຽວກັບເລື່ອງການປ່ຽນແປງຄວາມກົດດັນນີ້ລະ. ທາງປະເທດເວເນຊູເອລານີ້ກະຫຼັງຈາກຈັບໂຕທ່ານ ຫຼືວ່ານາຍມາດູໂຣນີ້ມາຂຶ້ນສານແລ້ວ ປະຊາຊົນໃນປະເທດເຂົາເຈົ້າກໍລຸກຂຶ້ນສະໜັບສະໜູນຂອບໃຈປະທານາທິບໍດີທຣຳ. ແມ່ນແລ້ວ. ອັນນີ້ກໍເປັນເຫດການໜຶ່ງແລ້ວທີ່ເກີດຂຶ້ນ. ບາດນີ້ຂ້າພະເຈົ້າຢາກມາເວົ້າອີກປະເທດທີສອງທີ່ກຳລັງເກີດຂຶ້ນນັ້ນເດີ ພໍ່ແມ່ພີ່ນ້ອງປະຊາຊົນລາວ ແມ່ນປະເທດອີຣານ. ອີຣານນີ້ ດຽວນີ້ນີ້ປະຊາຊົນກຳລັງລຸກຂຶ້ນເດີນຂະບວນຂັບໄລ່ຜູ້ນຳຄະນະບໍລິຫານໃນປະເທດນັ້ນ ໃຫ້ເອົາອຳນາດຄືນໃຫ້ປະຊາຊົນຢູ່ອີຣານ. ແລະທີສາມ ເຮົາກໍເວົ້າກັບມັນປະເທດເວເນຊູເອລາອີກ ແລ້ວກໍຍັງມີຫຼາຍປະເທດອີກ ພາຍໃຕ້ການກົດຂີ່ຂົ່ມເຫງຂອງຜະເດັດການ ປະຊາຊົນນັ້ນອົດບໍ່ລົນທົນບໍ່ໄດ້ ເຂົາເຈົ້າເອງຈຶ່ງໃຊ້ສິດລຸກຂຶ້ນ ກໍເອົາກຳກຳປັ້ນນີ້ນະ ລົງຖະໜົນກັນຢູ່ໃນອີຣານນະ ເບິ່ງໃນຂ່າວເດີ ໃນຢູທູບຫັ້ນ ອອກແຜ່ຂາຍໄປ ແຜ່ຜາຍທົ່ວໂລກເລີຍ ໃຫ້ເຂົ້າໃຈດີ. ອັນນັ້ນແມ່ນສະພາບການໜຶ່ງອີກ. ບັດນີ້ຢູ່ໃນຂະເໝນກໍເປັນໃນລັກສະນະແນວດຽວກັນແຫຼະ ຂະເໝນ ພະມ້າກໍເປັນເຊັ່ນດຽວ ພະມ້າຮູ້ວ່າເປັນຢູ່ໃນກຸ່ມໃຜກຸ່ມມັນແຫຼະດຽວນີ້. ກໍຍ້ອນຫຍັງ? ກໍຍ້ອນການກົດຂີ່ຂົ່ມເຫງປະຊາຊົນ. ອັນທີ່ພວກເຮົາເອົານຳຂ່າວມາເວົ້າ. ຂ່າວອີກໜຶ່ງສຳຄັນກ່ຽວກັບລາວຂອງພວກເຮົາ ແມ່ນຂ່າວການສົ່ງກັບຄືນຄົນລາວທີ່ທຳມາຢູ່ສະຫະລັດອາເມລິກາ ເຮັດຜິດກົດໝາຍ ໂດຍສະເພາະໄດ້ຝ່າຝືນກົດໝາຍກ່ຽວກັບຄົນເຂົ້າເມືອງ ແລະ ກົດໝາຍຫຼາຍແນວ ຄ້າຢາເສບຕິດ ຫຼາຍໆແນວ ແລະ ຖືກສົ່ງກັບຄືນເມືອ. ແຕ່ການສົ່ງກັບຄືນເມືອນີ້ ລັດຖະບານສະຫະລັດອາເມລິກາໄດ້ເອົາເງິນເດີ ມີງົບປະມານໃຫ້ລັດຖະບານລາວເດີ ແຕ່ວ່າຮອດມື້ນີ້ນະ ໃຫ້ຫຼາຍໃຫ້ໜ້ອຍປານນັ້ນ ພວກເຮົາຍັງຂໍເກັບກຳອິນຟໍເມຊັນ ຂ່າວ ຂໍ້ມູນໄວ້ສາກ່ອນ ເພາະວ່າຍັງບໍ່ທັນໄດ້ໂປ່ງໃສວ່າ ເພິ່ນໃຫ້ຫົວຄົນໜຶ່ງ ຜູ້ໜຶ່ງຫັ້ນເທົ່າໃດ. ລັດຖະບານລາວຫັ້ນໄດ້ແຈ້ງໃຫ້ປະຊາຊົນຮູ້ຈັກບໍ່ ຫຼືວ່າມັນກາຍເປັນກໍລະນີເຂື່ອນເຊປຽນເຊນ້ຳນ້ອຍແຕກ ລັດຖະບານເກົາຫຼີໃຕ້ ຊຶ່ງເປັນເຈົ້າຂອງ ຫຼືວ່າບໍລິສັດເກົາຫຼີໃຕ້ຫັ້ນ ໄດ້ຮັບສຳປະທານສ້າງເຂື່ອນນັ້ນ ແລະ ຕາມກົດໝາຍເຂົາເຈົ້າມີປະກັນໄພ ລັດຖະບານເກົາຫຼີໃຕ້ຫັ້ນໄດ້ເອົາເງິນໃຫ້ລັດຖະບານລາວ. ລັດຖະບານລາວບໍ່ຍອມເວົ້າໃຫ້ປະຊາຊົນຜູ້ໄດ້ຮັບຄວາມເສຍຫາຍ ຫຼື ປະຊາຊົນໃນປະເທດຟັງ ຈົນພວກເຮົານຳຂ່າວອອກມາເວົ້າ ແຕກຂ່າວກັນ ມີເລື່ອງກັນຂຶ້ນ. ກໍລະນີການສົ່ງຜູ້ກະທຳຜິດກົດໝາຍອາເມລິກາເຊື້ອຊາດລາວກັບຄືນປະເທດນີ້ ກໍລະນີນີ້ ອາດຈະເປັນແນວດຽວກັນເດີ ແຕ່ພວກເຮົາຂໍໂຈະເອົາຂໍ້ມູນ ລາຍລະອຽດຕ່າງໆໄວ້ສາກ່ອນ. ຂ້າພະເຈົ້າ ພວກເຮົາຈະນຳເອົາຂໍ້ມູນນີ້ຫັ້ນ ມາແຈ້ງໃຫ້ຜູ້ຕິດຕາມລາຍການຂອງພວກເຮົາໃຫ້ໄດ້ຊາບ ເປີດໂປງເຖິງຄວາມບໍ່ໂປ່ງໃສຂອງຄະນະກຳອຳນາດໃນລາວ ກໍຄືລັດຖະບານ ສປປ ລາວ ນັ້ນເອງ. ມີຫຍັງບໍ່ ໄມໂກ້? ມັນຈະເພີ່ມໜ້ອຍໜຶ່ງ. ເຊີນເລີຍ. ກ່ຽວກັບເລື່ອງອັນນະໂຍບາຍອັນນີ້ນະ ພໍ່ແມ່ພີ່ນ້ອງ ຂອງອັນ ສປປ ລາວ ນີ້ ເພິ່ນບໍ່ມີເວົ້າຈັກເທື່ອ. ບໍ່ມີເວົ້າຈັກເທື່ອ ແປວ່ານະໂຍບາຍເຂົາເຈົ້າປິດໂລດລະ ບໍ່ບອກ ບໍ່ເຜີຍແຜ່ເດ້. ທີ່ວ່າປະເທດໃດຊ່ວຍເຫຼືອບໍ່ ໄດ້ເງິນມາເທົ່າໃດ ບໍ່ເວົ້າ. ເພາະວ່າຫຍັງ? ຄັນຖ້າວ່າເຜີຍແຜ່ໄປແລ້ວ ໂຕເຮັດບໍ່ໄດ້ ຢ້ານປະຊາຊົນຫັ້ນມາເວົ້າໃຫ້. ເພາະວ່າຄັນຜູ້ໃດບໍ່ບອກນີ້ ເຮົາເອົາກໍງ່າຍເດ້ ເຮົາເອົາເຂົ້າຖົງເຮົານີ້ມັນກໍງ່າຍຊັ້ນນະ ກໍເລີຍບໍ່ເວົ້າ. ຜູ້ໃດບໍ່ຮູ້ແລ້ວກໍແລ້ວໄປຊື່ໆນີ້ລະ. ອັນນີ້ລະມັນຜິດ ມັນຢູ່ຫັ້ນວ່າ ມັນເປັນຄືກັນເບິດ ພໍ່ແມ່ພີ່ນ້ອງ ພວກອັນນະໂຍບາຍຂອງສັງຄົມນິຍົມນີ້ ຄືກັນເບິດເດ້. ເຂົາເຈົ້າປົກປິດ ບໍ່ເວົ້າຄວາມຊື່ ບໍ່ເວົ້າຄວາມແທ້ດອກ ອັນນີ້ນີ້. ອັນນັ້ນລະນະໂຍບາຍຂອງລັດຖະບານເປັນແນວນັ້ນ ຂອງສັງຄົມນິຍົມ ເຂົາເຈົ້າບໍ່ເປີດເຜີຍ ບໍ່ແຈ້ງໃຫ້ ເຈົ້າກໍຊອກຮູ້ຊອກເຫັນຊອກນັ້ນເອົາຊື່ໆ. ນີ້ແຫຼະມັນຕ່າງກັນເດ້ ພໍ່ແມ່ພີ່ນ້ອງ. ເອົາ ຂໍມີເທົ່ານັ້ນ ທ່ານວັນລັງ. ໂອເຄ ທ່ານຈັນສີເດ້ ມີຫຍັງບໍ່? ຂອບໃຈ. ຢາກເພີ່ມໜ້ອຍໜຶ່ງເນາະ ເລື່ອງອັນເຂົາສົ່ງອົບພະຍົບພວກນັ້ນ ທຳແຜນການຂອງທຳ ປະທານາທິບໍດີທຳ ເພິ່ນກໍບໍ່ແມ່ນວ່າມີແຕ່ປະເທດລາວ ທົ່ວມຸມໂລກນີ້ແຫຼະ ທີ່ມາຢູ່ໃນອາເມລິກາ ຜູ້ໃດຜິດກົດໝາຍ ຝ່າຝືນກົດໝາຍຂອງອາເມລິກາ ເຂົາເຈົ້າກໍມີລາຍຊື່ມີຫຍັງແລ້ວ. ຕົວຢ່າງຂອງປະເທດລາວນີ້ ມີ 4,800 ຄົນ ທີ່ອາເມລິກາຈະສົ່ງກັບປະເທດລາວ ແຕ່ວ່າອາເມລິກາຈະໃຫ້ທຶນໃຫ້ນັ້ນມາ ແລ້ວກໍຈັກໃຫ້ທຶນເທົ່າໃດ ແລ້ວກໍລັດຖະບານລາວເຄີຍແຈ້ງໃຫ້ປະຊາຊົນລາວຮູ້ບໍ່? ອັນນີ້ຄວາມຜິດພາດນີ້ ຫຼືວ່າຄວາມຄົນບໍ່ດີຈາກປະເທດອາເມລິກາ ຄົນຕົວເອງຢູ່ອັນອາເມລິກາບໍ່ດີ ສປປ ລາວ ເພິ່ນບໍ່ຢາກຮັບບໍ່ ຜູ້ນຳລາວບໍ່ຢາກຮັບຄົນລາວກັບຄືນເມືອບ້ານ ອັນນີ້ມັນກໍເປັນເລື່ອງໜຶ່ງຕ່າງຫາກ. ແຕ່ວ່າທຸກໆປະເທດນັ້ນ ເຂົາເຈົ້າກໍມີລາຍຊື່ໝົດ ຜູ້ໃດທຳບໍ່ດີຢູ່ໃນປະເທດສະຫະລັດອາເມລິການີ້ ເຂົາເຈົ້າກໍເອົາເລື່ອງ ບໍ່ແມ່ນວ່າເຂົາເຈົ້າເອົາເລື່ອງແຕ່ຄົນລາວ ຄົນຊາດໃດເຂົາເຈົ້າກໍເອົາຄືກັນ. ແຕ່ວ່າອັນນີ້ ທ່ານທຳຍັງຖາມທອງລຸນວ່າ ເງິນຊ່ວຍເຫຼືອຫັ້ນ ເພິ່ນເອົາໄປໃສໝົດ ເພິ່ນເຮັດຫຍັງແດ່ ແລ້ວກໍຢືມໄປຫັ້ນ ໃຊ້ໜີ້ໃຊ້ອັນນັ້ນມັນຄືນໝົດແລ້ວບໍ່? ທ່ານທຳເພິ່ນຖາມຢູ່ເດີ. ຢ່າງໜ້ອຍກໍຊິຄືອັນມາດູໂຣເດີ ທອງລຸນ ສະຫາຍທອງລຸນ ລະວັງຕົວເດີ ສະຫາຍທອງລຸນ ໃຫ້ລະວັງຕົວ ທຳບໍ່ໄວ້ໜ້າເດີ ຄັນຄວາມຜິດພາດຕ່າງໆຫັ້ນ. ອັນນີ້ຂໍຝາກຂໍຝັງອັນພໍ່ແມ່ພີ່ນ້ອງລາວ ພວກເຮົາເວົ້ານີ້ເພື່ອລາວ ແລະ ເພື່ອປະເທດລາວຂອງພວກເຮົາເນາະ. ເອົາ ຂໍຂອບໃຈ. ຈະຂໍນະ ອັນຈະຂໍເພີ່ມຕົວນະ ອັນຈຸດສະເໜີຂອງທ່ານຈັນສີນີ້ນະ ມີບາງຄົນບອກວ່າ ລັດຖະບານອາເມລິກັນນີ້ ເຂົາເຈົ້າບໍ່ໄດ້ຫ່ວງດອກເລື່ອງເມືອງລາວ. ຢ່າສູ່ໄປແປຄວາມຄິດງ່າຍໆຈັ່ງຊັ້ນເດີ. ດຽວນີ້ນີ້ ຢູ່ໃນແຂວງທາງພາກເໜືອຂອງລາວ ຮ້ອງວ່າເຂດເສດຖະກິດພິເສດຫັ້ນ ໃຫ້ຊາວເຫວີຍເຂົ້າມາມີສິດ ແລະກໍບໍລິຫານຢູ່ໃນຂົງເຂດດັ່ງກ່າວ ໂດຍໄດ້ຕັ້ງວ່າກາສິໂນ ແລະກໍທຸລະກິດຕ່າງໆຫັ້ນຂຶ້ນ. ຊາວເຫວີຍ ຫຼັງຈາກໄດ້ຮັບສຳປະທານແລ້ວ ມາເປີດສະຖານທີ່ເຂດແຂວງດັ່ງກ່າວນັ້ນຂຶ້ນ ວ່າເປັນເສດຖະກິດພິເສດ. ຈົນໃນທີ່ສຸດ ສະຫະລັດອາເມລິກາ ເປັນປະເທດທຳອິດເດີ ທີ່ປະກາດວ່າ ຊາວເຫວີຍພົວພັນກັບກິດຈະການມືດ ຄ້າມະນຸດ ທຸກສິ່ງທຸກຢ່າງຢູ່ໃນຫັ້ນ. ອັນນັ້ນແມ່ນສັນຍານຂອງສະຫະລັດອາເມລິກາທີ່ມີຕໍ່ລາວ. ຢາກໃຫ້ພໍ່ແມ່ພີ່ນ້ອງປະຊາຊົນລາວຮູ້ຈັກ ແລະ ເຂົ້າໃຈ. ບໍ່ຮູ້ຈັກວ່າພາຍພາກໜ້າມີຫຍັງຈະເກີດຂຶ້ນ. ທຸກສິ່ງທຸກຢ່າງເກີດຂຶ້ນໄດ້. ຂ້າພະເຈົ້າສະໜັບສະໜູນ ຖ້າວ່າຄວາມຍຸຕິທຳທີ່ຈະເກີດຂຶ້ນໃນຜືນແຜ່ນດິນລາວ ຂ້າພະເຈົ້າຍົກໂປ້ໃຫ້ເລີຍ. ອັນນັ້ນເຂົ້າໃຈເນາະ ແມ່ນທ່ານໄມໂກ້ ແມ່ນບໍ່? ແມ່ນແລ້ວ ຖືກຕ້ອງແລ້ວ ຖືກຕ້ອງແລ້ວ. ໂອເຄ ເພາະຊັ້ນ ມື້ນີ້ລາຍການຂອງພວກເຮົາ ລາຍການທີ່ທ່ານຊົມຢູ່ນີ້ ແມ່ນລາຍການຮ້ອງວ່າ ເຈາະບັນຫາຊອກຫາທາງອອກ ເປັນລາຍການນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ ນຳສະເໜີເປັນລາຍສັບປະດາ ຫຼື ປະຈຳທຸກທິດໄປ. ບາງຄັ້ງບາງຄາວ ເວລາບໍ່ເໝາະສົມ ບໍ່ພຽງພໍ ພວກເຮົາລາຍການກໍໄດ້ຢຸດໄປ ກໍຂໍໂທດມາຍັງທ່ານຜູ້ຕິດຕາມລາຍການຂອງພວກເຮົາ. ແຕ່ພວກເຮົາ ຕາບໃດທີ່ຍັງບໍ່ມີການປ່ຽນແປງ ຈາກລະບົບຜະເດັດການມາສູ່ລະບົບຢູ່ໃນລາວ ມາເປັນລະບົບເສລີປະຊາທິປະໄຕຫຼາຍພັກການເມືອງ, ພວກເຮົາຈະນັ່ງເວົ້າຢູ່ນີ້ ຈົນກວ່າຈະມີການປ່ຽນແປງ. ເວລາມື້ນີ້ໄດ້ໝົດລົງແລ້ວ. ທຸກຄົນຈົ່ງໂຊກດີ, ໂອກາດໜ້າພໍ້ກັນໃໝ່. ສະບາຍດີ. ສະບາຍດີ. ສະບາຍດີ.